ແປ້ງ ເອີ ອັນນັ້ນ ເອີ ກີ້ ກີ້ ເພິ່ນໄດ້ເທົ່າໃດແລ້ວ ມາບອກເພິ່ນແດ່ 9 ລ້ານປາຍ 9 ລ້ານປາຍ ອໍ 9 ລ້ານປາຍແລ້ວເນາະ 9 ລ້ານປາຍ ພີ່ນ້ອງເອີຍ ໂດຍ ຍອດທີ່ວ່າຫຼາຍໆຄົນ ຜູ້ໃດຄົນເພິ່ນໂອນເຂົ້າມາເນາະ ໂດຍ ອັນນີ້ຄືນ້ຳຈິດນ້ຳໃຈ ໂດຍ ແຕ່ລະຄົນເພິ່ນສົ່ງມາຜູ້ເລັກຜູ້ນ້ອຍເນາະ ໂດຍ ໂດຍ ຊ່ອຍກັນມາ ຂອບໃຈເພິ່ນຫຼາຍໆ ໂດຍ ແຫຼະເນາະ ໂດຍ ຫຼາຍເດີ ເພິ່ນໄດ້ຊ່ອຍຫັ້ນນາ ນ້ອງແປ້ງກັບອັນຍັງບໍ່ແລ້ວ ຈັ່ງວ່າ ຍັງວ່າຫັ້ນແຫຼະ ຈັ່ງວ່າເພິ່ນບໍ່ຢາກໃຫ້ເພິ່ນໄປຊິໄດ້ນະ ຢ້ານ ຍັງມີໂພສວ່າ ຄັນເຫັນນັ້ນ ຄັນເຫັນຢູ່ໃສແລ້ວບັດ ຍັງຊິນັ້ນຢູ່ດຽວນີ້ນະ ກໍຍັງຂູ່ຢູ່ບໍ່ດຽວນີ້ ຍັງຂູ່ຢູ່ ເຮົາຕ້ອງໄປເຮັດບົດບັນທຶກເລີຍ ເອົາ ກໍດຽວວ່າຖືກຈັບແລ້ວ ເປັນບໍ່ ອັນທີ່ທີມງານເພິ່ນນະຫຼາຍນັ້ນບໍ່ ໄດ້ຍິນຊື່ທີມງານວ່າອີ່ຫຍັງນະ ພວກນ້ອງກໍແບບໄປເຂົ້າດາວນຳໝູ່ສີ່ຫ້າຄົນ ແລ້ວບັດນີ້ເຫັນອ້າຍເພິ່ນເຫັນເຮົາຖ່າຍລົງສະຕໍຣີວ່າມານຳໝູ່ຫັ້ນນະ ແລ້ວອ້າຍລາວແລ້ວມາເມັ້ນວ່າ ອັນ ອ້າຍໄປນຳແດ່ໄດ້ບໍ່? ຕອນແລກກໍຄິດວ່າລາວຢາກຫຍອກຫັ້ນແຫຼະ ອໍ ແລ້ວບັດນີ້ວ່າ ເອີ ອ້າຍຢາກມາກໍມາ ແລ້ວພໍດີລາວມາຮອດເນາະ ລາວບໍ່ຈັກໝ່ອງຢູ່ເດ້ ແລ້ວບັດນີ້ລາວໂທໃຫ້ອອກໄປລັດເອົາ ອອກໄປລັດເອົາ ແລ້ວເຫັນແມ່ຍິງສອງຄົນຫັ້ນນະ ແມ່ຍິງສອງຄົນຍ່າງມານຳຫຼັງລາວ ແລ້ວຄິດວ່າລາວຊວນມານຳ ລາວວ່າລາວບໍ່ໄດ້ເປັນຄົນຊວນມາ ເພິ່ນຖາມເຂົາລະວ່າ ເຈົ້າຖາມເຂົາລະວ່າ ແມ່ນ ຖາມວ່າ ໄອ້ນິວ ເຈົ້າເອົາເຂົາມານຳບໍ່? ແມ່ນ ແຕ່ວ່າທີ່ຈິງແລ້ວບໍ່ໄດ້ນິນທານະ ນ້ອງຖາມອ້າຍຊື່ໆ ແບບເຂົາເຂົ້າໃຈຜິດຫັ້ນນະ ແລ້ວບັດນີ້ມາຮອດປະມານວັນເສົານີ້ ແລ້ວແບບທີ່ຈິງນະ ມັນມີສອງເທື່ອນະ ທີ່ແບບເຂົາລົງມືຫັ້ນນະ ເຂົາຕີເພິ່ນນະເທື່ອທີສອງໄດ໋ ອັນນີ້ເທື່ອທີສອງລ່າສຸດ ແມ່ນ ເທື່ອທີສອງນີ້ນະ ແມ່ນ ເທື່ອກ່ອນ ເທື່ອທີໜຶ່ງນະ ໃຄແຕ່ວ່າມີອ້າຍຫັ້ນນະ ລາວໄປເຄຍໃຫ້ ແລ້ວຈັ່ງແບບບໍ່ໄດ້ຕີກັນຫັ້ນນະ ອໍ ບັດນີ້ມາເທື່ອທີສອງເລີຍແບບ ເຂົາຄືຍັງຄິດຄຽດໄວ້ແຕ່ກີ້ພຸ້ນແຫຼະ ຊິແບບວ່າເພິ່ນແຄ້ນຫຍັງບໍ່ຮູ້ແຫຼະ ອໍ ແມ່ນ ບໍ່ແລ້ວກະຄູ່ກໍລະນີຍັງຂູ່ຢູ່ຕອນນີ້ ແມ່ນ ເນາະ ອັນນີ້ຄືເປັນເງິນເນາະ ຂອງທາງເອື້ອຍຢູ່ທາງສະຫະລັດອາເມລິກາ ເປັນເງິນຈຳນວນ 1 ລ້ານກັບ 5 ແສນເດີນ້ອງເດີ ໂດຍ ບໍ່ທີ່ລ້ານຫົກ ສອງ ບໍ່ແນ່ໃຈ ບໍ່ຈັກ ຍັງແບບໜ້າບວມເນາະ ແມ່ນ ແມ່ນ ນີ້ນະ ຂ້ອຍວ່າກໍຍັງ ເຮົາສັກຢາກິນ ກິນຢາມັນກໍນັ້ນແຫຼະເນາະ ແມ່ນວ່າອັນຈົກຖືກກະໂບງ ຂ້ອຍຈົນບໍ່ຈັກຊິເວົ້າເລີຍນະ ຊິເວົ້າ ຄືມື້ເກີດເຫດການລ່າສຸດ ຫຍັງເນາະ. ໃສ່ຕົກຄອງນີ້ ເອົາ ພີ່ນ້ອງເອີຍເນາະ ພົບພໍ້ກັບຊ່ອງບ່າວແຊນແລ້ວ ພີ່ນ້ອງເອີຍ ຫຼັງຈາກທີ່ພາກັນກິນເຂົ້າກິນນ້ຳແລ້ວເນາະ ສະບາຍດີເດີພີ່ນ້ອງເດີເນາະ ສະບາຍດີເບິດສູ່ຜູ້ສູ່ຄົນ ພົບພໍ້ກັບຊ່ອງບ່າວແຊນອີກແລ້ວພີ່ນ້ອງເອີຍເນາະ. ມື້ນີ້ເດີນທາງເຂົ້າມາຫານ້ອງແປ້ງເນາະພີ່ນ້ອງເອີຍ ເຂົ້າມາຫານ້ອງແປ້ງກັບທີມງານຫຼາຍຄູ່ຫຼາຍຄົນພີ່ນ້ອງເອີຍເນາະ. ຕອນນີ້ກໍກຳລັງຈະລ້ຽວເຂົ້າໄປຫາເພິ່ນ ມາກັບທີມງານເບິດສູ່ຜູ້ສູ່ຄົນພີ່ນ້ອງເອີຍເນາະ. ບ່າວຕ້າເພິ່ນນຳໜ້າ ບໍ່ຮູ້ວ່າ ໂອ້ ທາງ ຮະ ເພາະວ່າມີລົດຕຳຫຼວດແມ່ນ ເນາະ ເອີ ລົດຫຼາຍເນາະ ໜ່ວຍງານບໍ່ເນາະ. ເດີນທາງມາຫານ້ອງແປ້ງທີ່ວ່າຈັ່ງໃດນະ ເດີນທາງມາຫານ້ອງແປ້ງທີ່ວ່າຖືກທຳຮ້າຍຮ່າງກາຍເນາະ ຫຼືວ່າຖືກຕີຖືກລຸມຫັ້ນແຫຼະພີ່ນ້ອງເອີຍ. ມື້ນີ້ກະທາງທີມງານເຮົາພາກັນມາ ມີປັດໄຈເນາະ ມາມອບໃຫ້ເພິ່ນ ທາງບ່າວຈິດບ່າວຕ້ານີ້ແຫຼະພີ່ນ້ອງເອີຍ. ສ່ວນທາງບ່າວແສນກໍບໍ່ໄດ້ມີຫຍັງເນາະ ມາເບິ່ງນຳກັນວ່າຊັ້ນຊະເນາະ. ເພາະວ່ານ້ອງເພິ່ນກໍເປັນຄອບຄົວທີ່ຍາກຈົນຄືກັນພີ່ນ້ອງເອີຍ. ໂອ້ ວິດຢູ່ບໍ່ເນາະຂ້ອຍ? ບໍ່ວິດເດ້ ວິດຢູ່ ບໍ່ ສ່ອງຢູ່. ໂອ້ໂຫ ວິດບໍ່? ວິດ ວິດ ເນາະ ວິດຢູ່. ນີ້ທາງກັນກ່ອນ ທາງປະມານນີ້ພີ່ນ້ອງເອີຍ. ຕ້ອງແບບນີ້ບໍ່ ເພິ່ນເຂົ້າມາວານນີ້ກະ ໂອ້ ທາງຊອກແຊກດີໆເລີຍເນາະ. ຫື? ໂອ້ ຍັງມີດິນແບບຂາຍອີກເດ້ເນາະ ຫຼືວ່າຢູ່ນີ້ບໍ່? ຢູ່ນີ້ ມື້ນັ້ນຄືບໍ່ແມ່ນມື້ນີ້ ຜົມລຸກນຳໂທລະສັບ. ເອີ ນີ້ໆ ເຂົ້າໄປນີ້ນີ້. ເອີ ອໍ ຈອດລົດໄວ້ຊື່ບໍ່ນີ້? ຈອດໄວ້ລົດຊື່ໄດ້ບໍ່? ເອີ ນີ້ເດ້ ເດີນນີ້ ເດີນທາງ ເດີນເນາະ ຢູ່ໃນເມືອງເລີຍເດ້. ຜູ້ຂ້າມອັນນີ້ ຜູ້ຂ້າມຈື່ຢູ່ນີ້. ເອີ ໂອ້ຍ ຕາກແດດເດ້ເນາະ. ເຂົ້າປ່າພຸ້ນ. ໝູນປ່າໄດ້ບໍ່? ທາງນັ້ນໄດ້ໃສ ຄືກວ້າງຢູ່ບໍ່? ເນາະ. ແລ້ວເຮົາຈະມາຈອດນຳໝູ່ພີ້ແຫຼະ. ລໍດູປ່າ. ໝູນປ່ານີ້ແຫຼະ ໝູນປ່າໝູນດອນເລີຍ. ໂອ້ຍ ເອີ ໄດ້ບໍ່ນີ້ເນາະ? ໂອເຄ ພີ່ນ້ອງເອີຍ ມາຮອດມາເຖິງແລ້ວເນາະ ຊິເຂົ້າໄປຫາທາງນ້ອງເພິ່ນກ່ອນ ພີ່ນ້ອງເອີຍ ທາງນ້ອງແປ້ງເນາະ. ເປັນຈັ່ງໃດພີ່ນ້ອງເອີຍ? ໂທ້ ສະບາຍດີເດີ ສະບາຍດີ. ໂດຍ ມືດແທ້ເນາະ. ມືດອີ່ຫຼີໃຊ່ເນາະ. ມືດບໍ່? ສະຫຼຸບແລ້ວມືດໂທລະສັບບໍ່ ຄືມືດນັ້ນ. ເອີ ຈັກຫວາ. ເອີ ເຂັ້ມກັນແລ້ວເນາະ. ຕະຫຼອດເດີ ເທ່ຕະຫຼອດວ່າ ເທ່ຕະຫຼອດ. ເອົາ ພີ່ນ້ອງເອີຍເນາະ ເດີນທາງເຂົ້າມາຮອດມາເຖິງແລ້ວເນາະ ມື້ນີ້ກໍເຮົາມາຫາທາງນ້ອງແປ້ງເພິ່ນເນາະ ກະມາຖາມມາໄຖ່ ແລ້ວກະນີ້ແຫຼະພີ່ນ້ອງເນາະ ທີ່ເຮົາມານີ້ກະ ຈຸດປະສົງເຮົາມາກະຄືມາຢາກຊ່ອຍນ້ອງເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ເລື່ອງທາງອັນທີ່ວ່າເພິ່ນຖືກທຳຮ້າຍ ຫຼືວ່າຈັ່ງໃດກະ ອັນນັ້ນປ່ອຍໃຫ້ທາງເປັນເຈົ້າໜ້າທີ່ເພິ່ນເນາະ ເພາະວ່າມັນກະເຄຍກັນຮຽບຮ້ອຍແລ້ວແຫຼະເນາະ. ແລ້ວເຮົາກະມີແຕ່ມາຖາມມາໄຖ່ເລັກນ້ອຍ ແລ້ວກະຄືເລື່ອງໝ່ອງພັກໝ່ອງເຊົາ ທີ່ຢູ່ທີ່ເຊົາ ທີ່ວ່າເຮືອນຊານເພິ່ນນັ້ນແຫຼະພີ່ນ້ອງເອີຍເນາະ. ຖ້າວ່າທ່ານໃດທີ່ວ່າຢາກຊ່ວຍຢາກຊອຍກະຍິນດີພີ່ນ້ອງເອີຍເນາະ ເພາະວ່າກະເປັນຂ່າວຢູ່ພີ່ນ້ອງເອີຍເນາະ ໃນເຟສບຸກເນາະ. ຖືວ່າກະຈາຍໄປທົ່ວໂລກເລີຍເນາະ ວ່າແລ້ວກະ ທົ່ວໂລກ ຄັນຊິເວົ້າແລ້ວກະ ທົ່ວໂລກ ພີ່ນ້ອງເອີຍ ເປັນຂ່າວນີ້ແຫຼະພີ່ນ້ອງເອີຍເນາະ. ໂອ້ ຈັກຊິວ່າຈັ່ງໃດ ກະບໍ່ໄດ້ເບິ່ງຄລິບຄັກປານໃດດອກ ບໍ່ແຊງກະ ມັນເບິ່ງເຫັນຢູ່ເນາະ ທາງ FC ຫຍັງເພິ່ນກະສົ່ງມາໃຫ້ເບິ່ງຢູ່ ຄລິບນ້ອງຜູ້ນີ້ຫັ້ນນະພີ່ນ້ອງເອີຍ ແຕ່ວ່າເຮົາກະເບິ່ງໄດ້ເລັກໆນ້ອຍໆເນາະ. ໄປ ມີແຕ່ໄປຟັງລາຍລະອຽດນຳກັນພີ່ນ້ອງເອີຍ ເຮົາກະຊິໄປຖາມໄປໄຖ່ທາງນ້ອງເພິ່ນເນາະ. ໄປ ພີ່ນ້ອງເອີຍເນາະ ມາຮອດມາເຖິງເປັນທີ່ຮຽບຮ້ອຍ. ໂທ້ ສະບາຍດີເດີເນາະ. ໂອ້ ໂທ້ ມີຄົນນັກຂ່າວເນາະ ນັກຂ່າວອີ່ຫຼີນັ້ນຕິ. ເອີ ນັກຂ່າວ ນັກຂ່າວຊ່ອງບ່າວຫວຽດບ້ານເຮົາເດີພີ່ນ້ອງເດີ. ຂ່າວ ເອີ ເອີ ໂທ້ ສູງຄັກອີ່ຫຼີພີ່ນ້ອງເອີຍເນາະ. ບໍ່ເປັນຫຍັງດອກ ໂລບາຕ້າແຂງຢູ່ແລ້ວ. ໂອ້ຍ ແນ່ນອນເດ້ ມີແຕ່ເຫຼັກເດ້. ຄົນມີເຫຼັກໄຫຼເປັນຂອງເຈົ້າຂອງແລ້ວຊີ້ນະ. ພີ່ນ້ອງເອີຍເນາະ ເປັນຈັ່ງໃດເນາະ ພີ່ນ້ອງເອີຍ ທາງບ່າວຕ້າເຫັນເມື່ອວານນີ້ ເຂົ້າມາວານນີ້. ຄືເວົ້າແຫຼະພີ່ນ້ອງເນາະ ເຮືອນນ້ອງເພິ່ນນັ້ນ ຢູ່ທາງໃດ? ຢູ່ແຈພຸ້ນພີ່ນ້ອງເນາະ. ລົດເຮົາເຂົ້າບໍ່ໄດ້ບໍ່? ບໍ່ ບໍ່ ບໍ່. ເມື່ອວານນີ້ກະທາງອ້າຍເພິ່ນພາຈອດຢູ່ນີ້ກ່ອນ ກະຍ່າງໄປພາພູຂາມຫັ້ນນະ ແຊັກໄປຫັ້ນແຫຼະ. ກະທາງນ້ອງເພິ່ນກະ ເມື່ອວານນີ້ນັ້ນ ທາງອ້າຍໂຈ້ວ່າຕອນເຊົ້ານີ້ຊິພາໄປຫ້ອງການກ່ອນ. ຕອນເຊົ້າມື້ນີ້ບໍ່? ຕອນເຊົ້າມື້ນີ້ບໍ່? ແມ່ນ ຕອນເຊົ້າມື້ນີ້. ເອີ ເພິ່ນກໍໜ້າຊິແລ້ວແລ້ວລະວ່າ. ແຕ່ພໍເຮົາກາຍມາມີແຕ່ລົດຕຳຫຼວດເຕັມຢູ່ເນາະ. ແມ່ນ ອາດຈະເປັນເພິ່ນມາຄຸຍວຽກກັບບໍ່ ຫຼືວ່າມາຄຸຍຢູ່ນີ້ ເພາະວ່າວານນີ້ກໍມີຫຼາຍໜ່ວຍງານຢູ່ດອກ ພີ່ນ້ອງເນາະ ລົງມານະ ມັນກໍເປັນວຽກຂອງຊຸມເພິ່ນ. ມີແຕ່ວ່າໃຫ້ ບໍ່ໃຫ້ເພິ່ນຈັດການຕົວນັ້ນເນາະ. ແມ່ນໆ ເຮົາກໍ ເຮົາກໍມາວຽກຂອງເຮົາ. ເອີ ນັ້ນແຫຼະ ໄປ ແມ່ນ ໄປເລີຍ ແມ່ນນະ. ເອີ ກໍຊຸດສືບສວນເພິ່ນຕິ ເສື້ອແດງເນາະ. ແມ່ນ ໄປຊະເນາະ. ໄປ ໄປ. ອາດຈະມາສົ່ງນ້ອງ. ໂດຍ ໂດຍ ອາດຈະຄຸຍໄດ້ແລ້ວເນາະ. ແມ່ນ. ໂດຍ ໂດຍ ເອົາ ພີ່ນ້ອງເອີຍເນາະ ມາຮອດທາງເຂົ້າແລ້ວ. ສະບາຍດີ ສະບາຍດີ. ໂດຍ ໂດຍ ສະບາຍດີ. ໂດຍ ໂດຍ. ອາຫານແລ້ວບໍ່? ຮັບປະທານ ມາກໍມາແຕ່ໂຮງໝໍ. ກໍມາແຕ່ໂຮງໝໍ. ໂອ້ ກຳລັງມາແຕ່ໂຮງໝໍ. ເຈັບ ແລ້ວກໍເລີຍພາໄປ ແລ້ວກໍເພິ່ນກໍໃຫ້ນອນແຕ່ເຊົ້າ. ອັນເນາະ ນີ້ ນີ້ໄມ້. ມື້ທີສາມທີສີ່ແລ້ວ. ເລີ່ມມາເຈັບຫວ່າງມື້ນີ້ແຫຼະ ຫວ່າງເຊົາກິນຢານີ້ລະ. ອໍ ແບບ ພາເພິ່ນໄປເລືອດ ຂ້ອຍຢ້ານເລືອດຊ້ຳ. ແກ້ມລາວບໍ່ ຂໍອະນຸຍາດນະ ຊ້ຳບໍ່? ແມ່ນ ຊ້ຳ ແມ່ນ ຊ້ຳ ບໍ່ນີ້ຊ້ຳ. ຍັງ ໂດຍ ແລ້ວເພິ່ນໄປ ພາເພິ່ນໄປສັກຢາເນາະ. ໄປນອນເດ້ ເຂົາຫາ ນອນ ມານີ້ແມ່ນ. ໂອ້ ໄປແຕ່ເຊົ້າພຸ້ນ ນອນໃສ່ຢາກ່ອນ. ແມ່ນ ໃສ່ຢາ. ນັ່ງນີ້ກໍໄດ້. ເຕະຫົວເຕະຫຍັງ. ນອນຫວ່າງເຊົ້ານີ້ ເພິ່ນເຈັບ ກໍເລີຍພາທັງເຈັບທັງວິນຫັ້ນນະ. ພາໄປເດີ ມານັ່ງ ຢ້ານມັນຫາສະໝອກສະໝອງ ຢ້ານຫຼາຍແນວຫັ້ນນະ. ໂດຍ ໂດຍ ຕາຍ ຕັງກໍເປື້ອນໆ. ພໍ່ເພິ່ນໄປອັນ ນ້ອງນັ່ງກໍໄດ້ ນ້ອງນະ ມັກຢືນ ມັກຢືນ. ນັ່ງ ນັ່ງ. ຜູ້ໃດບໍ່ມີຂາກ້ອງກໍຢືນເດີ ຜູ້ໃດມີຂາກ້ອງກໍ ເພິ່ນແດ່. ຮະ? ຈັບໃຫ້ບ່າວແສນນຳແດ່. ໃຫ້ເຂົາຈັບໃຫ້. ນີ້ກໍໄດ້ ນີ້ກໍໄດ້ ບ່າວແສນນະ. ກໍມາແຕ່ຫາໝໍບໍ່ນ້ອງ? ແມ່ນ ເຮົາໄດ້ມາແຕ່ຫາໝໍເລີຍ. ແຕ່ຫາໝໍ ເອີຍ. ແຕ່ຫາໝໍຕິ. ກະໂລມລະ ເຮົາກໍອະນຸຍາດເພິ່ນວ່າມາໄດ້ແລ້ວ. ນັ່ງ. ນີ້ນະ ບ່າວແສນ ເອົາບ່າວແສນ ມີບ່າວແສນ ບ່າວແສນນີ້ນະ. ບ່າວແສນນັ່ງເບື້ອງນີ້ກໍໄດ້. ເອົາ ຈັດແຈງເອົາກັນເດີເນາະ. ຢາກນັ່ງແທ້ເພິ່ນ. ເອົາ ເອົາ ດຽວຈະເອົາຕັ້ງມື້ນັ້ນມານັ່ງອີກກໍໄດ້. ໂອເຄ ມານັ່ງນຳກັນ ມັນຈັ່ງອຸ່ນ. ມຸມນີ້ເອົາເຮືອນເລີຍເນາະ. ໂດຍ ໂດຍ ໂດຍ. ມຸມນີ້ງາມ. ຮູ້ຈັກມຸມເນາະ ດຽວນີ້ເນາະ. ໂອ້ ຮູ້ຈັກມຸມເນາະ. ຂ້ອຍກັບທີມງານທຳປົກເຮຮາ. ເອີ ເພິ່ນມາແຕ່ວຽງເນາະ ເພິ່ນມາແຕ່ວຽງ. ເຊ ເຊ ເຊ. ຄົນຢູ່ນີ້ມີຜູ້ໃດຮູ້ຈັກຢູ່ບໍ່ນີ້? ເຄີຍເຫັນບໍ່ ຫຼືວ່າບໍ່ເຄີຍເຫັນເລີຍ? ຄຸ້ນໃຜຢູ່ບໍ່? ຮູ້ແຕ່ອ້າຍຕຽງເດ້. ຮູ້ແຕ່ບ່າວຕຽງບັດນີ້. ແມ່ນ. ແບບນີ້ບໍ່? ເອົ້າ ເດີ ຂໍອະນຸຍາດນຳເດີ. ຄືວ່າຕັ້ງປຽກວ່າ ມັນຖືກນ້ຳໜ້ອຍໜຶ່ງ ແຕ່ເຊັດ ອັນນີ້ເຊັດເນາະ. ເຊັດເອງໂລດ ເປັນຫຍັງນີ້? ບໍ່ເປັນຫຍັງ ບໍ່ ຂໍໂທດນຳ. ສົ່ງຊື່ມາພ້ອມກັນກັບເພເຮັດເລີຍ. ນັ່ງນັ້ນແຫຼະເນາະ. ເປັນຫຍັງເອີຍ? ມາ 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 ເອົາເດີ ສະບາຍດີ. ໂດຍ ສະບາຍດີ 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 ອີກເທື່ອໜຶ່ງເນາະ. ສະບາຍດີ. ໂດຍ. ບອກສູ່ລູກຈະລາບຢູ່ເນາະ. ໃຊ້ສາທາງສະເພາະ ເພິ່ນຍັງໄປເຮັດ ໄປແອັບທະນາຄານ ເປີດແອັບທະນາຄານຫັ້ນນະ ໄປກັບເອື້ອຍ. ເພາະວ່າຢາກຮູ້ຈັກວ່າຜູ້ໃດໂອນເຂົ້າມາແດ່ ເຮົາພັດບໍ່ເຫັນ ມີແຕ່ປຶ້ມລະລະ ມັນຍັງບໍ່ໄດ້ເຮັດນະ. ມີແຕ່ປຶ້ມບັນຊີ. ແຕ່ວ່າເຮົາຕ້ອງໄປຜູກກັບແອັບພ້ອມ. ແມ່ນ. ເວລາຜູ້ໃດໂອນເງິນເຂົ້າມາກໍຈັ່ງຊິໄດ້ຮູ້ເນາະ. ໂດຍ. ມາຂອບໃຈເພິ່ນນັ້ນນີ້ນະ ເຮົາກໍຢາກຮູ້ຈັກວ່າເທົ່າໃດເທົ່າໃດຫັ້ນນະ. ໂດຍ. ແມ່ນເນາະ ມັນ ແມ່ນ ເຮັດກ່ຽວກັບແອັບຢູ່ແລ້ວເນາະ ຈັ່ງຈັກ. ແມ່ນ. ອັນນີ້ເຫັນແຕ່ຮູບຜູ້ນັ້ນວ່າ ໂອ້ຍ ຊ່ອຍໂອນໄປເດີ ຜູ້ນີ້ຊ່ອຍໄປເດີ. ເຮົາກໍຢາກຮູ້ຈັກວ່າອັນຂຶ້ນໜ້າຈໍເງິນເຂົ້າ. ແຕ່ຕອນນີ້ຍັງບໍ່ໄດ້ຮູ້ບໍ່ວ່າມີເງິນເຂົ້າເທົ່າໃດແລ້ວ? ກໍຍັງບໍ່ຮູ້. ອໍ ໄດ້ຍິນແຕ່ຜູ້ນັ້ນເວົ້າ ຜູ້ນີ້ເວົ້າ ແຕ່ວ່າເຮົາມັນຍັງບໍ່ໄດ້ຮູ້ຈັກວ່າເພິ່ນວ່າເພິ່ນໂອນມາແລ້ວນັ້ນນີ້ ເຮົາພັດບໍ່ເຫັນຫັ້ນນະ. ໂອ້ ໄດ້ເຫັນໃນເຟສນີ້ ຫ້ວຍ ຫຼາຍ ຫຼາຍລ້ານແລ້ວໃດ໋. ແມ່ນ. ຫ້ວຍ ບໍ່ແມ່ນຮອດ 20 30 ແລ້ວບໍ່? ຈັກແລ້ວເນາະ ມັນຍັງບໍ່ຈັກ ກໍຕ້ອງໄປອັນນັ້ນມາພຸ້ນແລ້ວ ມັນຈັ່ງຊິເຫັນ. ໂດຍ. ເພາະວ່າແນວໃດກໍຢ່າ ຢາກເນັ້ນເລື່ອງເຮືອນເພິ່ນນີ້ນະ ຫຼາຍນີ້ນະ ເພາະວ່າເພິ່ນ ພໍໄດ້ໃຫ້ເພິ່ນ ຄົນເຮົານະ ມັນສ່ອງບໍ່ເຫັນ ມີໝ່ອງພັກໝ່ອງເຊົາທີ່ດີເນາະ. ບ່ອນມັນສຸດຊະ ບ່ອນມັນສຸດໂລດນັ້ນແຫຼະ ຂຶ້ນໄປມັນກໍໂອນຢູ່ຄືອູ່ນີ້ ຄົນລະຢ້ານ ລົມພາຍຸມາປານໃດກໍໄດ້. ແມ່ມັນເອນໄວ້ນັ້ນເດ້ ແຕ່ຕອນແມ່ເພິ່ນເສຍນະ ຈຸຂ້ອຍກໍພາກັນຢູ່ຕາລາງໝົດນະ ແຕ່ຍາຄູກັບອັນສົບມັນແຫຼະຢູ່ນະ ກັບຜູ້ເຖົ້າ. ຕອນແມ່ລາວເສຍ. ແມ່ນ ມັນເອນແຕ່ພຸ້ນ ຄ້ຳເດ້ນີ້ ພາກັນຄ້ຳ ຄ້ຳໄວ້ບໍ່? ຄ້ຳໄວ້ເດ້. ແຕ່ມັນບວບບໍ່ແລ້ວ ໄມ້ຕອກຂອງເຂົານີ້. ແຕ່ວ່າດິນດອນນີ້ກະເປັນຂອງເຮົາເອງແມ່ນບໍ່? ແມ່ນ ເພິ່ນຊື້ແຕ່ກີ້ແທ້ ສະໄໝແຕ່ກີ້. ກໍຍັງດີ ແຕ່ວ່າດິນດອນຕອນຫຍ້າເຮົາເອງເນາະ ມີແຕ່ເລື່ອງເຮືອນນີ້ບາດນີ້ເນາະ. ປ່ຽນແປງເລື່ອງເຮືອນນີ້ພີ່ນ້ອງເອີຍ. ຊິຕໍ່ເຕີມບໍ່ ຫຼືວ່າແນວໃດ? ບໍ່ ແລ້ວຢາກເຮັດໃໝ່. ເຮັດໃໝ່ເລີຍເນາະ. ຕໍ່ເຕີມກໍຊົງຈະບໍ່ໄດ້ແລ້ວລະ. ບໍ່ໄດ້ກໍມັນບໍ່ເປັນຕາຕໍ່ເຕີມແລ້ວເນາະ. ມັນອັນໄປບີບຫວ່າງໃດມັນກໍບຸ້ມເຂົ້າໝົດແລ້ວເດ້ ຂອງມັນ ມັນກິນ ມີແຕ່ມ້າງໃໝ່ແລ້ວກໍເຮັດໃໝ່ເບິດເລີຍເນາະ. ມັນ 20 ກວ່າປີແລ້ວເຮືອນ ແມ່ນ. ໂດຍ. ບໍ່ແມ່ນວ່າອັນ ບໍ່ແມ່ນວ່າດຽວນີ້ 2-3 ປີເດ້. ຕັ້ງແຕ່ຍັງບໍ່ໄດ້ມີເຮືອນ ຜູ້ໃດແນມໄປ ເຮົາຊອດຫົນທາງປຶບ ດຽວນີ້ເບິ່ງດູ ໂດຍ. ບໍ່ໄດ້ຊອດເລີຍດຽວນີ້ນະ. ເອົາ ມີແຕ່ຈັ່ງຊັ້ນແຫຼະຊະພີ່ນ້ອງເອີຍເນາະ ທີ່ວ່າເຮົາ ມາຮອດມາເຖິງແລ້ວມື້ນີ້ກໍໄດ້ເນາະ. ໂດຍ ມີຫຍັງຢາກຖາມທາງນ້ອງເພິ່ນກະບໍ່ຈິດກະ ໂດຍ ຖາມເນາະ. ເອົາເນາະ ຊັ້ນໃດ ເຂົ້າເລື່ອງໃດ. ອັນນີ້ຄື ໂດຍ ນ້ອງຂອງພໍ່ ນ້ອງຂອງພໍ່. ໂດຍ ໂອ້ ນ້ອງຂອງພໍ່ກໍຢູ່ໃກ້ໆກັນນີ້ບໍ່? ບໍ່ ຈຸຂ້ອຍກໍຢູ່ຫຼັກ 7 ໂອ້ ແຕ່ວ່າຫຼານມັນເປັນອັນນີ້ ແລ້ວກໍຈຳເປັນຕ້ອງໄດ້ພາໄປໂຮງໝໍ ຕ້ອງຫັ້ນຕ້ອງນີ້ ແບບວ່າເຂົາບໍ່ມີແມ່ແຕ່ນ້ອຍ. ເປັນໃດ ເປັນໃດ ເຫັນຄລິບ ຫຼືວ່າທີແລກນະ? ບໍ່ໄດ້ເຫັນ ອັນຂ້ອຍພັດເວົ້າສູ່ວ່າ ຈະໄດ້ແຕ່ຮັບກັບໂທ ຂ້ອຍບໍ່ເປັນເລື່ອງອື່ນ. ແລ້ວບັດນີ້ລະຫຼານນັ້ນຮຽນແພດຢູ່ໂຮງໝໍ ແລ້ວໂທມາບອກບັດນີ້ ເຈົ້າເຫັນແລ້ວບໍ່ ອັນຄລິບເຄິບນະ? ຈັກແລ້ວ ຕົວເອງວ່າຂ້ອຍບໍ່ໄດ້ເປັນເຮັດອັນນັ້ນອັນນີ້. ບັດນີ້ກະ ມັນກະສົ່ງມາໃຫ້ອັນລູກສາວເບິ່ງ ກໍແມ່ອີແປ້ງໄດ໋ ອັນນີ້ຫັ້ນວ່າຊັ້ນ. ໂດຍ ແລ້ວກະເດິກແຫຼະ ຫຼານໂທມາຫາ ກະເຂົາວ່າມື້ອື່ນເຊົ້າພຸ້ນແຫຼະ ຈັ່ງຊິໄປວ່າຊັ້ນ. ກະມື້ເຊົ້າກໍມາແຕ່ເຊົ້າໆ ສອງມື້ແລ້ວບໍ່ໄດ້ເຫັນຫຍັງ ເຫັນແຕ່ຢູ່ນີ້ນີ້ແຫຼະ. ອໍ ກະມື້ນີ້ເພິ່ນມາຮອດ ເພາະວ່າວິນ ເພິ່ນວ່າເມື່ອຍ ໄປໂຮງໝໍ ບັດນີ້ຮຸບ ຖືວ່າບັດນີ້ກໍຖືວ່າໄປຫາແພດຫາໝໍຮຽບຮ້ອຍແລ້ວເນາະ. ແມ່ນ ໂດຍ ເພິ່ນເອັກຊະເຣເບິ່ງ ບໍ່ໄດ້ມີແນວຫັກແນວແຕກ ເພາະວ່າແບບມັນຊ້ຳເນົ່າ ມັນອີ່ຫຍັງຊື່ໆນະ ຮອຍແບບວ່າເຂົາອັນ ມັນຊ້ຳໃນຫຍັງ ແລ້ວກໍໄປ ເພິ່ນກໍໃສ່ຢາໃສ່ຫຍັງໃຫ້ແລ້ວ ຄົບໝົດແລ້ວ ແລ້ວເພິ່ນ ເບິດເທົ່າໃດເນາະ? ມັນກໍປະມານ 700,000 ພໍດີເລີຍ. 700,000 700,000 ບໍ່ໄດ້ໄລ່ຄ່າຫຍັງ ມີແຕ່ຢາລ້ວນໆ 700,000 ນະ ຄ່າສຳລໍຈ້າງມາອີກ. ເພິ່ນຢາກໄດ້ 100,000 ເອົາ ໂອ້ຍ ຂໍນຳແລ້ວ ມັນມີເງິນແຕ່ 60,000 ນີ້ ຈະໄດ້ຊະວ່າ. ເອົາ ລະວ່າ ເອົາ ຊ່ອຍກັນລະວ່າ ເອົາແຕ່ນ້ຳມັນຊື່ໆຊະວ່າຊີ້. ເສຍດາຍທີ່ວ່າຕອນເປັນໃໝ່ໆ ບໍ່ໄດ້ໄປຊັກ. ແມ່ນເນາະ ບໍ່ໄດ້ໄປ. ພໍ່ລາວກະຄືນັ້ນແຫຼະ ກະເອີມເຮີມ ບໍ່ຈັກອີ່ຫຍັງ ເຖົ້າແລ້ວກະຫຼົງໆລືມໆ ແບບລາວເປັນພະຍາດແດ່ ມັນບໍ່ຄືແມ່ຍິງນະ ເຮົາມາເຮົາກໍຕ້ອງສັງເກດເບິ່ງລູກເຮົາເປັນແນວໃດຫັ້ນນະ. ບັດລາວພັດພາສາແນວນັ້ນ ຜູ້ຊາຍ ຢູ່ເຮືອນແຕ່ກັບສາມພໍ່ລູກນີ້ ເພມຫັ້ນແຫຼະ ເພມເພມ ພີ່ນ້ອງເອີຍເນາະ. ມື້ນີ້ເດີພີ່ນ້ອງເດີເນາະ ຫາທາງບໍ່ຈິດເນາະ ພ້ອມດ້ວຍທາງທີມງານ ທີມງານບ່າວແສນເດີເນາະ. ໂດຍ ເປັນທີມງານໝູ່ບ້ານດຽວກັນກັບທາງອ້າຍຕຽງເພິ່ນຫັ້ນແຫຼະ. ໂດຍ ເປັນຢູທູບເບີສາຍບຸນເນາະ. ໂດຍ ໂດຍ ກໍພໍດີວ່າເຫັນຄລິບແດ່ກໍແມ່ນພີ່ນ້ອງເນາະ ຕາມທີ່ວ່າທາງນ້ອງແປ້ງແມ່ນບໍ່? ໂດຍ ອາຍຸຈັກປີກໍ? 13 13 13 ປີ ພີ່ນ້ອງເນາະ. ມື້ນີ້ນະໄດ້ມາຮອດມາເຖິງແລ້ວພີ່ນ້ອງເນາະ ຢູ່ທີ່ເຮືອນທີ່ຊານນ້ອງແປ້ງເພິ່ນ. ໂດຍ ຕາມຈຸດປະສົງມື້ນີ້ນະ ພໍດີວ່າທາງບໍ່ຈິດເນາະ ແລ້ວກໍທາງບໍ່ຕ້າ ໂດຍ ໄດ້ ຈື່ໄດ້ຢູ່ບໍ່? ຈື່ ເວົ້າມາວັນນີ້ນີ້ ພາທີມງານມາ. ໂດຍ ພໍດີວ່າ ວານນີ້ບໍ່ໄດ້ເຂົ້າມານຳ ແມ່ນ ວານນີ້ເປັນຫຍັງ? ທາງຜູ້ຫຼັກຜູ້ໃຫຍ່ເພິ່ນເຫັນຄລິບແດ່ກໍແມ່ນເນາະ. ໂດຍ ເພິ່ນເຫັນຄລິບເພິ່ນກໍເລີຍວ່າ ຄິດຢາກຊ່ອຍເນາະ. ໂດຍ ຊ່ອຍນ້ຳຈິດນ້ຳໃຈເພິ່ນຫັ້ນແຫຼະພີ່ນ້ອງເອີຍເນາະ. ຂວັນເນາະ ນຳຂວັນ ຮັບຂວັນນ້ອງເພິ່ນ. ໂດຍ ບໍ່ຂວັນບໍ່ອ່ອນບໍ່ຍໍ ເພາະເພິ່ນວ່າ ຄືເພິ່ນວ່າເນາະ. ເອົ້າ ຍັງວ່າພໍ່ນະ ຜາຍຜູກແຂນເສັ້ນໜຶ່ງກໍຍັງບໍ່ໄດ້ຜູກໃຫ້ລູກ ຄວາມສະເຫງີ້ສະຫງ່າຫັ້ນຈັກສ່ຳໃດແລ້ວ. ແລ້ວກໍມັນເຊີ ມັນບໍ່ຈັກຫຍັງ ຄັນແນມຊຸມຂ້ອຍມານີ້ ຊຸມຂ້ອຍກໍຍັງບໍ່ໄດ້ຄິດ ຈົນເພິ່ນ ຈົນບໍ່ຕ້າຈົກຜາຍຜູກແຂນເສັ້ນໜຶ່ງແຕ່ຖົງມາ ມາຜູກເອົາຫັ້ນນະ. ຜາຍຜູກແຂນຖົງໜຶ່ງມາແຕ່ວັດທັດໃຈພຸ້ນນະ. ກໍເລີຍມາຜູກເອົາຫຼານຫັ້ນນະ. ຢູ່ເຮົາກໍມັນສະເຫຼີ ເວົ້າວ່າຊີ້ຊະ. ແມ່ນໆ ຕົກຢູ່ໃນເຫດການນັ້ນ ມັນກໍແບບເຮັດຫຍັງມັນກໍບໍ່ຖືກເນາະ. ມັນບອກບໍ່ຖືກ ໝາຍຄວາມຊິເວົ້າ ເປັນແບບມັນກະທັນຫັນເລີຍນະ ເຮັດຫຍັງບໍ່ຖືກ. ເຫັນແລ້ວບັດນີ້ເນາະ. ມີແຕ່ໃຫ້ມີແຕ່ສິ່ງດີໆເຂົ້າມາບັດນີ້ເນາະ. ໂດຍ ເລື່ອງ ເດີ ສາວໄມ້ສາມຄ່ຳເລີຍເດ້ມື້ນີ້. ໂດຍ ງາມຍາມດີເນາະ. ຂໍໃຫ້ມີແຕ່ສິ່ງດີໆເຂົ້າມາບັດນີ້ພີ່ນ້ອງເອີຍເນາະ. ໂດຍ ເລື່ອງທີ່ມັນເລວຮ້າຍກໍຄືໃຫ້ມັນຜ່ານໄປເນາະ. ໂດຍ ກໍຄືວ່າພີ່ນ້ອງເນາະ ເລື່ອງລາວເນາະ ຂອງທາງນ້ອງແປ້ງກໍທີ່ຜ່ານມາເຮົາກໍເຫັນຢູ່ເນາະພີ່ນ້ອງເນາະ. ແລ້ວກໍຊິບໍ່ເວົ້າເຖິງກໍໄດ້ເນາະ. ຖາມກໍໄດ້ ຖາມນ້ອງເພິ່ນເລັກໆນ້ອຍໆກໍໄດ້. ເລັກໆນ້ອຍໆກໍໄດ້ເນາະ. ອັນໃດທີ່ວ່ານ້ອງເພິ່ນເວົ້າໄດ້ກໍເວົ້າຊີ້ນະ ອັນໃດທີ່ວ່າເວົ້າບໍ່ໄດ້ ເຮົາກໍຢາກຖາມໃຫ້ເພິ່ນເລົ່າໜ້ອຍໜຶ່ງຊີ້ນະ ເຫດການກ່ອນຊີ້ນະ. ທາງເຮົາກໍຍັງບໍ່ທັນໄດ້ ຍັງບໍ່ທັນໄດ້ນັ້ນປານໃດຊີ້ນະ. ເວົ້າໂລດ ເລີ່ມ ຕົ້ນ ໃນຈຸດເລີ່ມຕົ້ນເດ້ຊະນ້ອງ ແລກໆເລີຍ. ຈຸດເລີ່ມຕົ້ນແມ່ນເກີດແຕ່ວ່າມື້ເຂົ້າດາວພຸ້ນແຫຼະ. ມື້ເຂົ້າດາວ ແບບມື້ຍາມດີຫັ້ນນະ. ກະມື້ນະ ພວກນ້ອງກະແບບໄປເຂົ້າດາວນຳໝູ່ສີ່ຫ້າຄົນ ແລ້ວບັດນີ້ເຫັນອ້າຍເພິ່ນເຫັນເຮົາຖ່າຍລົງສະຕໍຣີວ່າມານຳໝູ່ຫັ້ນນະ. ແລະອ້າຍລາວແລະມາເມັ້ນວ່າ ອັນ ອ້າຍໄປນຳແດ່ໄດ້ບໍ່? ຕອນແລກກໍຄິດວ່າລາວຢາກຫຍອກຫັ້ນແຫຼະ. ໂອ້ ແລະບັດນີ້ວ່າ ເອີ ອ້າຍຢາກມາກໍມາ. ແລະພໍດີລາວມາຮອດເນາະ ລາວບໍ່ຈັກໝ່ອງຢູ່ເດ້. ແລະບັດນີ້ລາວໂທໃຫ້ອອກໄປລັດເອົາ ອອກໄປລັດເອົາ ແລະເຫັນແມ່ຍິງສອງຄົນຫັ້ນນະ ແມ່ຍິງສອງຄົນຍ່າງມານຳຫຼັງລາວ ແລະຄິດວ່າລາວຊວນມານຳ. ລາວວ່າລາວບໍ່ໄດ້ເປັນຄົນຊວນມາ. ເພິ່ນຖາມເຂົາ ລາວວ່າເຈົ້າຖາມເຂົາ. ແມ່ນ ຖາມວ່າ ໄອ້ນິວ ເຈົ້າເອົາເຂົາມານຳບໍ່? ແມ່ນບໍ່ ຜູ້ມານຳເຈົ້າ? ເອີ ທາງຫຼັງ ຜູ້ຍ່າງມາ. ໂອ້ຍ ໄອ້ນິວທາງນັ້ນຕົກໃຈຄາບເລີຍ. ແລະບັດນີ້ກະ ຕົກໃຈນະ. ມີຜູ້ຊື່ນິວເດ້ເນາະ. ແລະບັດນີ້ກະແບບ ລາວກໍວ່າ ໂດ ອັນອ້າຍບໍ່ຮູ້ເດ້ ອ້າຍບໍ່ໄດ້ຊວນເຂົາມານຳ. ຮູ້ຈັກເຂົາອີກເນາະ. ແມ່ນ. ແລ້ວບັດນີ້ນ້ອງກໍແບບວ່າ ເວົ້າແບບຕາມທີ່ນ້ອງເວົ້າຫັ້ນລະ. ແລ້ວບັດນີ້ນ້ອງກໍວ່າ ເອີ ຢາກໃຫ້ເຂົາມາກໍມາ ເຮົາກໍບໍ່ໄດ້ວ່າຫຍັງຫັ້ນນະ. ພໍດີມາແລ້ວບັດນີ້ ເຂົາເຂົ້າໃຈວ່າພວກນ້ອງນັ້ນນິນທາເຂົາຫັ້ນນະ ນ້ອງກັບໝູ່ນ້ອງ ແລ້ວກໍອ້າຍນ້ອງຫັ້ນນະ ເຂົາຄິດວ່ານິນທາ ແຕ່ວ່າທີ່ຈິງແລ້ວບໍ່ໄດ້ນິນທາຫັ້ນນະ ນ້ອງຖາມອ້າຍຊື່ໆ ແບບເຂົາເຂົ້າໃຈຜິດຫັ້ນນະ. ແລ້ວບັດນີ້ມາຮອດປະມານວັນເສົານີ້ ແລ້ວແບບທີ່ຈິງນະ ມັນມີສອງເທື່ອນະ ທີ່ແບບເຂົາລົງມືຫັ້ນນະ. ເຂົາຕີເພິ່ນນະເທື່ອທີສອງໄດ໋. ອັນນີ້ເທື່ອທີສອງລ່າສຸດ. ແມ່ນ. ເທື່ອທີສອງນີ້ນະ. ແມ່ນ. ເທື່ອກ່ອນ ເທື່ອທີໜຶ່ງນະ ໃຄແຕ່ວ່າມີອ້າຍຫັ້ນນະ ລາວໄປເຄຍໃຫ້ ແລ້ວຈັ່ງແບບບໍ່ໄດ້ຕີກັນຫັ້ນນະ. ອໍ ບັດນີ້ມາເທື່ອທີສອງເລີຍແບບ ເຂົາຄືຍັງຄິດຄຽດໄວ້ແຕ່ກີ້ພຸ້ນແຫຼະ. ຊິແບບວ່າເພິ່ນແຄ້ນຫຍັງບໍ່ຮູ້ແຫຼະ. ອໍ ແລ້ວບັດນີ້ນ້ອງມາກັນສີ່ຄົນ ໄປຍ່າງຫຼິ້ນອອກກຳລັງກາຍຫັ້ນນະ ໄປນັ່ງຫຼິ້ນ ໄປແບບເວົ້າຕາມພາສາເດັກນ້ອຍ ແບບໄປກະໄປນັ່ງຫຼິ້ນຫັ້ນນະ. ບັດນີ້ປະມານ 9 ໂມງນີ້ແຫຼະ 9 ໂມງກາງຄືນ. ໂດຍ ນ້ອງບອກວ່າ ເອົ້າ ກັບບໍ່ ເພາະວ່າມັນເດິກແລ້ວນະ. ເຂົາວ່າ ໂອເຄ ກັບກໍກັບ. ແລ້ວບັດນີ້ເຮົາເລີຍບອກເຂົາວ່າ ອັນນັ້ນ ເຈົ້າສາມຄົນຍ່າງຂຶ້ນໄປເອົາລົດກ່ອນເດີ ຂ້ອຍຊິຍ່າງໄປຕາມຫຼັງ. ແລ້ວບັດນີ້ພໍດີຖືກຈັງຫວະນ້ອງກຳລັງຍ່າງຂຶ້ນໄປເນາະ ຍ່າງຂຶ້ນໄປ ແລ້ວບັດນີ້ ໄປກ່ອນແລ້ວ ແບບວ່າຈຸເພິ່ນກໍມາກັນເປັນແກ້ງເລີຍຫັ້ນນະ ນ້ອງຍ່າງຜູ້ດຽວ. ຄົນດຽວ. ແມ່ນ. ຍ່າງມາ ຈັງຫວະຢູ່ນະເນາະ. ຍ່າງມາຜູ້ດຽວ. ແມ່ນ. ຕ້ອງໃຫ້ນ້ອງເພິ່ນຢູ່ຜູ້ດຽວກ່ອນ. ທີມງານນັ້ນນະຊ້ອມຢູ່ແລ້ວເນາະ. ອໍ ຊ້ອມ ຖືວ່າຖືໂອກາດນະເນາະ. ແລ້ວບັດນີ້ເຂົາກໍແບບມາ ແລ້ວກໍແບບເວົ້າ ບໍ່ໄດ້ເວົ້າຫຍັງເລີຍນະ ເລື່ອງເວົ້າກໍເວົ້າວ່າ ເອີ ແມ່ນພວກເຈົ້າແມ່ນບໍ່ແບບນິນທາຂ້ອຍຫັ້ນນະ. ແລ້ວບັດນີ້ກໍນ້ອງກໍບໍ່ໄດ້ເປັນຄົນເວົ້າ ແລ້ວເຂົາເວົ້າວ່າ ແມ່ນເຈົ້າຫັ້ນແຫຼະ ແລ້ວກໍແບບເຂົາກໍມາກັນສາມຄົນໃສ່ເລີຍ. ຕີກັນກ່ອນໜ້ານັ້ນແລ້ວ ເຂົາຈັ່ງອັດຄລິບໄດ໋. ອໍ ເທື່ອສຸດທ້າຍແລ້ວອັດຄລິບນະ. ແມ່ນ ເປັນ ແລ້ວກໍຕີເຮົາກ່ອນແຫຼະ. ລົງມື ລົງໄມ້ລົງມືກັບເຮົາກ່ອນແຫຼະ. ຕີແລກນີ້ກັນ ຈັກໃຜຈັກຢ່າງເລີຍ. ມັນບໍ່ເຫັນ ມັນສາລະພັດເລີຍນະ ບໍ່ເຫັນໃຜເລີຍ. ຕອນແລກເປັນຈັ່ງໃດ ຕອນແລກນະ ຕົວເອງຍອມຫຼືວ່າ ມັນບໍ່ຮູ້ເດ້. ຕອນແລກນະກະແບບວ່າປົບອອກມາແລ້ວ ແຕ່ວ່າບໍ່ທັນຫັ້ນນະ. ອໍ ບໍ່ທັນເຂົາ ແລ້ວບັດນີ້ກະແບບຖືກລຸມບາດດຽວ ລຸມແລ້ວບັດນີ້ເຂົາຈັ່ງຖ່າຍຄລິບ ຕາມທີ່ວ່າຄລິບພວກອ້າຍເຫັນນັ້ນລະ. ອໍ ແມ່ນຕາມນັ້ນເລີຍ. ແລ້ວບັດນີ້ພໍດີກະສາມຄົນທີ່ວ່າອ້າຍເຫັນນັ້ນແຫຼະ ແມ່ນສາມຄົນນັ້ນແຫຼະທີ່ລຸມຕີ. ສາມຄົນ ຫົວໂຈກນີ້ສາມຄົນນະ ເວົ້າແລ້ວກໍ ແມ່ນ. ຜູ້ໜຶ່ງຈັບກ້ອງນະ ເວົ້າແລ້ວເນາະ. ແຕ່ບັດນີ້ນະ ເຫັນ ເອີ ຜູ້ໜຶ່ງຈັບກ້ອງ ເຂົາເຫັນວ່າຊິເປັນລົດເຂົາອ້າຍສຸດລາຍນີ້ແຫຼະມື້ນະ. ແລ້ວເຂົາແບບປົບໄປເລີຍຫັ້ນນະ. ຢ້ານຢູ່ເນາະ. ແລ້ວບັດນີ້ນ້ອງກໍເລີຍແບບ ເອີ ຢ່າຫັ້ນນະ ນ້ອງກໍຍ່າງຂຶ້ນໄປຫາໝູ່ ໝູ່ກໍຕົກໃຈຫັ້ນນະ ແລ້ວໝູ່ພາລົງໄປນຳ ແລ້ວບໍ່ເຫັນເຂົາບັດນີ້. ອໍ ບໍ່ເຫັນເຂົາ ແລ້ວບັດນີ້ກະແບບ ກະເຊົາ ພາກັນກັບບ້ານກັບຊ່ອງຫັ້ນນະ. ແຕ່ໃນຄວາມເປັນຈິງນະ ຄືທັງນ້ອງກັບເຂົາເຈົ້ານະ ຮູ້ຈັກກັນມາກ່ອນຢູ່ບໍ່ ຫຼືວ່າຈັ່ງໃດ? ກະຮູ້ຈັກກັນມາກ່ອນແບບຜ່ານໆຫັ້ນນະ. ແບບໝູ່ຕໍ່ໝູ່. ສົມມຸດວ່າມື້ນີ້ນ້ອງໄປຫຼິ້ນຕອນແລງຊະ ແລະນ້ອງເຫັນເຂົາຫັ້ນນະ ແບບຍັງບໍ່ໄດ້ຜິດກັນນະ ກະທັກກັນນະ ເອີຍ ເຈົ້າມາແຕ່ໃສ ຫຍັງປະມານນີ້ນະ. ອໍ ກິນເຂົ້າແລ້ວບໍ່ ໄປນັ້ນໄປນີ້ບໍ່ນະ ກະຖາມແບບປົກກະຕິ ການທັກທາຍຫັ້ນນະ. ບັດທີນີ້ນະ ຄືໃນເລື່ອງຕອນຕີກັນນະ ຜູ້ຊາຍທີ່ວ່າຍັງອ້າຍບໍ່? ແມ່ນ. ຜູ້ຖືກຊ້ອມ. ເອີ ຖືກຊ້ອມຄືກັນເນາະ ຜູ້ນັ້ນເນາະ. ແມ່ນ. ອັນຄົນທີ່ວ່າມາ 10 ປາຍຄົນທີ່ວ່າເປັນຜູ້ຊາຍນະ ແມ່ນຊ້ອມອ້າຍຂອງນ້ອງ ແບບລາວເຂົ້າມາປົກປ້ອງຫັ້ນນະ ລາວມາຊ່ວຍ ແຕ່ວ່າຊ່ວຍບໍ່ທັນ. ໂອ້ ເຂົາ ຜູ້ບ່າວເຂົາຫຼາຍຄົນເຕີບ ພວກທີ່ວ່າມັກໃສ່ໝວກກັນນັອກຫັ້ນນະ ເດັກຊ່າງບໍ່ເຂົາເອີ້ນ. ມີແກ້ງເດັກ ນັ້ນແຫຼະ ເປັນແກ້ງອີກເນາະ. ບັດນີ້ເຂົາມາ ແລ້ວບັດນີ້ເຂົາມາ ມາແລ້ວບັດນີ້ແບບ ຕອນແລກລາວກໍມາປົກປ້ອງເອົາເຮົາຫັ້ນແຫຼະ ຈາກຜູ້ຍິງສາມຄົນນັ້ນນະນະ. ລາວຜູ້ດຽວແບບປົກປ້ອງຫັ້ນນະ ບັດນີ້ບໍ່ທັນແຫຼະ ພາກັນແລ່ນນະ ແຕ່ວ່ານ້ອງອະແລ່ນບໍ່ທັນ ກໍເລີຍວ່າຖືກຜູ້ຍິງສາມຄົນນັ້ນລຸມຕີກ່ອນ ແລ້ວຈັ່ງຖ່າຍຄລິບຫັ້ນນະ. ແລ້ວຜູ້ຊາຍຄົນນັ້ນທີ່ວ່າຜູ້ອ້າຍນະ ຄືຢູ່ໃສຊະ? ດຽວນີ້ແມ່ນເພິ່ນໄປເຮັດວຽກແລ້ວ. ໄປແລ້ວພຸ້ນນະ. ແມ່ນ ເຮັດວຽກເປັນແອລົດເມເດ້. ເນາະ ລາວກໍຈົນ ແມ່ນ ໄປອັນ ລາວກໍໄປໃຫ້ການກັບຕຳຫຼວດເດ້ ລາວກໍໄດ້ ໄປສອບສືບສວນແລ້ວແລ້ວ. ຜູ້ນັ້ນນະຄືຈົບໄປແລ້ວ ຜູ້ນັ້ນເນາະ. ຄືກັນເນາະ. ເລື່ອງລາວ ແລ້ວກໍພໍຮູ້ແລ້ວບໍ່ບັດນີ້ວ່າຄູ່ກໍລະນີຢູ່ບ້ານໃດບ້ານໃດບັດນີ້? ບໍ່ຮູ້ ມີແຕ່ວ່າມື້ຕົວວ່ານ້ອງໄປໃຫ້ປາກຄຳນະ ເພິ່ນ ພວກອ້າຍຕຳຫຼວດລາວໄດ້ຈັບມາແລ້ວນະ ຈັບໄດ້ສາມຄົນເລີຍ. ຈັບແລ້ວແລ້ວເນາະ. ແມ່ນ ຕອນນີ້ແມ່ນຢູ່ນະຄອນ. ຫຶ? ຢູ່ ນະຄອນໄກສອນ. ແມ່ນ. ໂອ້ ຈັບເຂົ້ານະຄອນແລ້ວ ອັນນັ້ນ ປກສ ນະຄອນ. ຄົນທີ່ລຸມຕີນ້ອງເພິ່ນບໍ່? ແມ່ນ. ຈັບຮຽບຮ້ອຍແລ້ວເນາະ ແຕ່ວ່າ ແມ່ນ ນີ້ມັນກໍເປັນຢູ່ໃນຂັ້ນຕອນຂອງເຈົ້າໜ້າທີ່ເພິ່ນບັດນີ້ເນາະ. ໂດຍ. ນີ້ແຫຼະ ສະເພາະເຈາະຈົງຕອນນີ້ກໍຄືເລື່ອງເຮືອນເພິ່ນນີ້ແຫຼະ ເບິ່ງນີ້ ເພາະວ່າອ້າຍຕຽງລາວປະກາດອອກມາໃນຄລິບຢູ່ເນາະວ່າ ຢາກສົມທົບກັນເນາະ ຕໍ່ເຕີມ ໂດຍ ຫຼືວ່າຊິເຮັດເຮືອນໃຫ້ນ້ອງເພິ່ນໃໝ່ຫັ້ນແຫຼະ ພີ່ນ້ອງເອີຍ. ໂດຍ. ແຕ່ວ່າທີ່ແນ່ໆ ເລື່ອງເງິນ ອ້າຍເຫັນໃນເຟສຫຼາຍໆນີ້ແມ່ນຍັງບໍ່ຮູ້ວ່າເຂົ້າຈັກແສນຈັກລ້ານ. ສ່ວນຫຼາຍນີ້ຢ້ານແມ່ນນີ້ບັນຊີປອມ ສ່ວນຫຼາຍ ໃນຄວາມຄິດເດ້ວ່າຊຸມື້ນີ້ມິດສາຊີບເພິ່ນຫຼາຍ. ຢ້ານເອົາຮູບນ້ອງເພິ່ນໄປແລ້ວກໍ ແມ່ນ ໄປຕັດຕໍ່ນະ ບັນຊີໃສ່ຊີ້ເນາະ. ແມ່ນ. ເພາະວ່າມື້ກ່ອນແຕ່ ມັນກໍມີຫຼາຍແບບເນາະ ຫຼາຍຮູບແບບ ແມ່ນບໍ່ລະ? ມື້ກ່ອນຕອນບໍ່ທັນໄດ້ໄປເປີດບັນຊີເນາະ. ແມ່ນ. ກໍຍັງມີ ເຫັນວ່າ 3 ລ້ານ 5 ຜູ້ໃດໂອນມາ ແຕ່ວ່າທັນໄດ້ເປີດບັນຊີຫຍັງເລີຍໃດ ຍັງບໍ່ມີບັນຊີ ນະ ເຫັນຢູ່ ແຕ່ວ່າມັນບໍ່ແມ່ນບໍ່. ເຫັນອ້າຍໂຈ້ແລ້ວ. ແຕ່ວ່າບໍ່ມີບັນຊີຫັ້ນນະ. ແມ່ນ. ກໍມີແຕ່ຕິດຕາມເບິ່ງເນາະ ບາງເທື່ອເພິ່ນກໍຍັງບໍ່ທັນໄດ້ເດີນທາງມາກໍມີ ບາງເທື່ອເພິ່ນຢູ່ທາງໃດທາງໄກຊີ້ນະ. ຍັງລວບລວບເງິນຢູ່ ວ່າເພິ່ນກໍໂນ່ນນີ້ນັ້ນ. ແມ່ນ. ໂດຍ ແມ່ນ ເພື່ອເພິ່ນ ແມ່ນ ເພື່ອເພິ່ນຢູ່ໃກ້ ເພື່ອເພິ່ນຊິຮອດເນາະ ມັນກໍບໍ່ງ່າຍ. ມີແຕ່ເຮົາ ແນ່ໆນີ້ ຫ້ວຍ ໃນເຟສບຸກນີ້ເຫັນຫຼາຍເດ້. ໂດຍ. ຫຼາຍ ຫຼາຍ. ໂດຍ. ມີແຕ່ຕິດຕາມເບິ່ງວ່າຊິເປັນຈັ່ງໃດເນາະ. ຕອນນີ້ປັດຈຸບັນນີ້ນ້ອງເພິ່ນຍັງບໍ່ຈັກຊ້ຳວ່າເງິນໄດ້ເທົ່າໃດ. ບໍ່ຮູ້. ຍັງບໍ່ທັນໄດ້ຮັບຮູ້ເລີຍຕອນນີ້. ຍັງບໍ່ໄດ້ຮັບຮູ້ເລີຍ. ເພາະວ່າຈັ່ງວ່າເອື້ອຍເພິ່ນພາພໍ່ນັ້ນໄປເປີດແອັບ ເປີດອັນນັ້ນ ໄປເບິ່ງແອັບ ວ່າມັນເຂົ້າອີ່ຫຼີບໍ່ ຄືເທົ່າໃດ. ເວົ້າງ່າຍໆຄືໄປສ້າງແອັບຫັ້ນນະ. ຂອບໃຈຜູ້ເພິ່ນນັ້ນຊ່ວຍເຫຼືອອີ່ຫຍັງມາ. ໂດຍ. ເຮົາກໍໄດ້ ເຮົາກໍຢາກຂອບຄຸນຂອບຄຸນທາງຜູ້ຫຼັກຜູ້ໃຫຍ່ທີ່ວ່າເພິ່ນເຫັນຫຼາຍຄູ່ຫຼາຍຄົນຫັ້ນແຫຼະເນາະ ເພິ່ນສົງສານເຮົາ. ທຳບຸນມາຊ່ອຍ ມີແອັບມັນກໍບໍ່ຮູ້ເດ້ວ່າເງິນເຂົ້າບໍ່ເຂົ້າເນາະ. ແມ່ນ. ແມ່ນໆ ເຮົາບໍ່ຮູ້ເດ້. ບັດນີ້ພວກເພິ່ນພັດບໍ່ມີໂທລະສັບ ບໍ່ມີອີ່ສັງ ພໍ່ກໍໄດ້ແຕ່ອາໂລມືຖືອັນນ້ອຍໆ ຊ່ຳນີ້ຫັ້ນແຫຼະ. ທາງນ້ອງເພິ່ນກໍບໍ່ໄດ້ ບໍ່ມີ ບໍ່ມີໂທລະສັບບໍ່? ແມ່ນ ບໍ່ມີ. ກໍມີແຕ່ເອື້ອຍເພິ່ນຜູ້ດຽວ. ມາໃນຂ່າວຄືມີໂທລະສັບໄອໂຟນ. ບໍ່ນາ. ບໍ່. ບໍ່ມີ. ຍັງບໍ່ໄດ້ຮອດບໍ່ນ້ອງ? ຍັງ. ຍັງມາບໍ່ຮອດ. ຍັງ ເພິ່ນເວົ້າວ່າຊິຝາກມາໃຫ້ ແຕ່ວ່າເພິ່ນຍັງບໍ່ທັນໄດ້ຮອດ. ອາດຈະເປັນຂ່າວລື ບໍ່ກໍແບບປອມແປງ. ມີແຕ່ຕິດຕາມເບິ່ງກ່ອນເນາະ ເຮົາກໍຍັງບໍ່ທັນໄດ້ເວົ້າຫຍັງຫຼາຍ. ແມ່ນ. ເພາະວ່າມັນຍັງຢູ່ໃນຂັ້ນຕອນ ບາງເທື່ອກໍເດີນທາງມາກໍມີເພິ່ນຝາກມາໃຫ້ເດ້. ເພິ່ນວ່າເພິ່ນຊິຝາກມາຢູ່ ແຕ່ວ່າບໍ່ຮອດ. ແມ່ນ ແມ່ນ ເພາະວ່າເລື່ອງນີ້ມັນກຳລັງແບບມັນຮ້ອນຢູ່ຊີ້ນະ ພີ່ນ້ອງເນາະ ກຳລັງນີ້ແຫຼະ ມັນກໍເພື່ອຊິມາຮອດເຮົາເນາະ ກຳລັງຈັດແຈງນັ້ນນີ້ແມ່ນບໍ່ ຫຼາຍຫຼາຍຢ່າງຫຼາຍແນວ ມັນກໍເພື່ອຊິມາຮອດເຮົາ ກໍມີແຕ່ຕິດຕາມລໍເບິ່ງໄປກ່ອນເນາະ. ໂດຍ. ບໍ່ໄດ້ເວົ້າພຸ້ນເວົ້າພີ້ດອກ ໂດຍ ແຕ່ວ່າເພິ່ນວ່າເພິ່ນຊິຝາກມາໃຫ້. ແມ່ນໆ. ກໍບໍ່ແນ່ໃຈຫັ້ນນະ. ວ່າຮອດພຸ້ນແລ້ວ ເຮົາກໍຈັ່ງເວົ້າເນາະ ບາງເທື່ອກໍມັນເດິກມັນໄກ. ແຕ່ວ່າເຮົາເຫັນ ໄອ້ສິ່ງເຮົາເວົ້ານີ້ ເຮົາເວົ້າໃນສິ່ງທີ່ເຮົາເຫັນໃນ ໂດຍ ໂດຍ ໃນເຟສບຸກ ພີ່ນ້ອງເອີຍເນາະ. ກໍຫຼາຍຄົນກໍເວົ້າຢູ່ ຖາມໄຖ່ເບິ່ງ ອັນລູກສາວຢູ່ເຮືອນວ່າ ຕ້ອງໃຊ້ເວລາຢູ່ແລ້ວ. ເພາະເພິ່ນຝາກມາເດ້ເນາະ ເພິ່ນກໍຄືວ່າເພິ່ນມາປຶບມາແລ້ວກໍມອບໃຫ້ ມັນກໍເຮົາກໍໄດ້ໂລດຕົວນັ້ນນະ. ອັນນີ້ເພິ່ນ ມັນຈະເພິ່ນຝາກອີ່ຫຍັງມາ ເພື່ອຂົນສົ່ງ ເພື່ອຫຍັງຊິ ມັນໄກເດ້ ເພິ່ນຢູ່ປະເທດໄກເດ້. ບາງເທື່ອເພິ່ນອາດຊິຝາກມາໃຫ້ຜູ້ໃດຜູ້ໜຶ່ງມາມອບຕໍ່ໃຫ້ກໍມີເນາະ ທາງສາຍງານເພິ່ນຊີ້ນະ ກໍມີ ພີ່ນ້ອງເອີຍ. ໂດຍ ບາງເທື່ອເພິ່ນບໍ່ໄດ້ຂໍທີ່ຢູ່ຈາກເຮົາໂດຍຕົງກໍນະ. ໂດຍ ກໍເຮືອນເຮົາ ອາດຈະເປັນປະມານນັ້ນເນາະ ເພື່ອຊິເຂົ້າມາຮອດລະງອກລະແງກ. ແມ່ນ. ມັນຢູ່ໄດ້ ມັນເປັນຫ້ອງ ຕະຫຼອກຊອກແຊກເນາະ ມາຫຼອກຊອກແຊກ. ແຕ່ຂະໜາດຂ້ອຍມາເຫິງມາອ້າຍເທື່ອໜຶ່ງ ຂ້ອຍກໍຍັງ ຂ້ອຍວ່າແມ່ນບໍ່ຫອມນີ້ ໄປກາຍຮອດພຸ້ນ ໂອ້ຍ ມັນບໍ່ແມ່ນຫອມນີ້ ລົບມາອີກມາຖາມ ແມ່ນບໍ່ຫອມເຮືອນໄອ້ພວກນີ້ ແມ່ນ ເຂົາວ່າເຂົານີ້ແຫຼະ ຂ້ອຍຫຼົງ ຂ້ອຍວ່າແຕ່ກີ້ມາມັນບໍ່ໄດ້ມີເຮືອນຫຼາຍປານນີ້ ຂ້ອຍວ່າ. ແຕ່ວ່າຂ້ອຍກໍດົນໆມາເທື່ອໜຶ່ງ ຄັນເວົ້າພື້ນວ່າເຮົາຫາຢູ່ຫາກິນ ໄດ້ມາລະ ຄັນບໍ່ມີເຈັບມີໄຂ້ມີຕາຍ ວ່າຊັ້ນຊະ ບໍ່ໄດ້ຮອດກັນ. ໂດຍ. ໂດຍ. ໂດຍ ເອົາມາກໍຮູ້ແລ້ວຂ່າວນີ້ ໂດຍ ກໍຮູ້ແລ້ວວ່າເປັນຈັ່ງໃດເນາະ. ສະບາຍດີເພິ່ນແດ່ ເພິ່ນນຳກໍມາຮອດ. ເອີ ສະບາຍດີເດີ. ພໍດີມານັ່ງນີ້ ນັ່ງນີ້ກໍໄດ້ນີ້ ນັ່ງ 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 ຈັ່ງໃດບັດນີ້ ສຳເລັດແລ້ວບໍ່? ໄດ້ຄຳຕອບແລ້ວບໍ່ບັດທີນີ້? ມັນ ອັນນີ້ເຮົາໄປທະນາຄານກັນ ໄປທະນາຄານ ບໍ່ ໄປເຮັດແລ້ວແຫຼະ ແອັບເອີບນະ ແລ້ວແລ້ວເພິ່ນວ່າ ໄດ້ແລ້ວບໍ່ແອັບນັ້ນ? ສະບາຍດີ ສາວບໍ່? ໄດ້ບໍ່ອັນນ່າກີ້? ໄດ້ແລ້ວ ໄດ້ແລ້ວ. ຈັ່ງໃດລະ ເງິນເຂົ້າອີ່ຫຼີບໍ່ເຮີ້ຍ? ຈັ່ງໃດນ້ອງ ເຂົ້າ ເຂົ້າອີ່ຫຼີບໍ່? ເອີ ເຂົ້າແທ້. ເຫັນວ່າມີບັນຊີເດ້ນັ້ນ. ແປ້ງເພິ່ນ ອ້າວ ເຂົ້າແທ້ ເນາະ ຖືວ່າແບບໄດ້ຄຳຕອບທີ່ຊັດເຈນແລ້ວບາດນີ້ ເຂົ້າແທ້ແນ່ນອນ. ໄດ້ເທົ່າໃດແຫຼະແປ້ງ? ເອີ ອັນນັ້ນ ເອີຍ ກີ້ ກີ້ ເພິ່ນໄດ້ເທົ່າໃດແລ້ວ ບອກເພິ່ນແດ່. 9 ລ້ານປາຍ. 9 ລ້ານປາຍ. ອໍ 9 ລ້ານປາຍແລ້ວເນາະ. 9 ລ້ານປາຍ ພີ່ນ້ອງເອີຍ. ໂດຍ. ຍອດທີ່ວ່າຫຼາຍໆຄົນ ຜູ້ໃດຄົນເພິ່ນໂອນເຂົ້າມາເນາະ. ໂດຍ. ອັນນີ້ຄືນ້ຳຈິດນ້ຳໃຈ. ໂດຍ. ແຕ່ລະຄົນເພິ່ນສົ່ງມາຜູ້ເລັກຜູ້ນ້ອຍເນາະ. ໂດຍ. ໂດຍ. ຊ່ອຍກັນມາ. ຂອບໃຈເພິ່ນຫຼາຍໆແຫຼະເນາະ. ໂດຍ ໂດຍ. ຫຼາຍໆເດີ. ເພິ່ນໄດ້ອັນຊ່ອຍຫັ້ນນາ ນ້ອງແປ້ງ ແລ້ວກໍພໍໄດ້ອັນນັ້ນ ພໍໄດ້ວ່າຊິທັງປິ່ນປົວ ທັງເຮືອນທັງຊານເພິ່ນນັ້ນແຫຼະ. ຂອບອົກຂອບໃຈຫຼາຍໆ ໝົດສູ່ຜູ້ສູ່ຄົນ ທີ່ເພິ່ນໂອນມາ ເພິ່ນສຸຂະພາບເຂັ້ມແຂງ ອັນນັ້ນ ປີໃໝ່ປີເມືອນີ້ເພິ່ນລ່ຳເພິ່ນລວຍ ໂດຍ ໃຫ້ເພິ່ນໂຊກເພິ່ນໝານຫັ້ນນາ ເພິ່ນຊິຊ່ອຍເຫຼືອນ້ອງແປ້ງນີ້ກໍໄດ້ ໃຫ້ເພິ່ນອາຍຸໝັ້ນຂວັນຍືນຕະຫຼອດປີໃໝ່ນີ້ ຕະຫຼອດໄປນີ້ແຫຼະ. ໂດຍ. ທາງທີມງານຄືກັນເນາະ ໃຫ້ສຸຂະພາບເຂັ້ມແຂງໝົດທຸກຜູ້ທຸກຄົນ ໂດຍ ຖືກເລກ 400 ລ້ານ 800 ລ້ານພຸ້ນເດີ. ສາທຸເນາະ. ມັກປານນີ້ແຫຼະ. ຢູ່ກັນ ຂໍອະນຸຍາດນຳ ຢູ່ກັນສາມຄົນບໍ່? ແມ່ນ. ແມ່ນ. ສາມຄົນ. ອໍ. ອັນເອື້ອຍເພິ່ນກໍໄປເຊົ່າຢູ່ບ່ອນໃກ້ບ່ອນເຮັດວຽກນະ ມັນໄກ ມາກາງຄືນແລ້ວມັນປ່ຽວນະ ມັນປ່ຽວ. ເຄີຍມີຄົນ ເຮັດວຽກເນາະ ພັກຢູ່ໃກ້ໝ່ອງເຮັດວຽກ. ທ່ຽວໄປທ່ຽວມາມັນ ມັນປ່ຽວເດ້ ຊອຍນີ້ເຂົ້າມາໄດ້ມັນມືດ ເຄີຍຖືກອັນ ເຂົາຢາກອັນ ທຳເອົາລົດເອົາຫຍັງຫັ້ນນະ. ໂອ້. ແລ້ວລາວກໍເລີຍໄປເຊົ່າໃກ້ບ່ອນນີ້ ເພິ່ນເຮັດວຽກຢູ່ຫຍັງກໍ ຢູ່ບາບໍ່? ຢູ່ບາທອງຫຼໍ່ ທອງຫຼໍ່ບາ ທອງຫຼໍ່ ບ່ອນສົ່ງເຫຼົ້າສົ່ງອີ່ຫຍັງຫັ້ນແຫຼະ ເສີບເຫຼົ້າເສີບຫຍັງຫັ້ນແຫຼະ. ຈັກດອກບໍ່ຕາເນາະ. ທອງຫຼໍ່ແຄມຂອງເດ້. ແມ່ນ ແຄມຂອງຫັ້ນແຫຼະ. ມັນຕຶບໂລດ. ເຂົາບໍ່ເອົາບໍ່ຜູ້ເຖົ້າເນາະ ເປັນສາວຂີ້ອາຍ. ເອົາໄວ້ນອນເບິ່ງ ສິບແລ້ວ 41 ແລ້ວເຂົາບໍ່ຮັບ. ມັນອ້າຍເພິ່ນໄດ້ຈັກວ່າ ມັນອ້າຍເຮັດວຽກຫຍັງ? ອ້າຍຍັງບໍ່ໄດ້ມີວຽກເຮັດເນາະ ມັນກໍເຮັດທົ່ວໄປ ແຕ່ກີ້ຫັ້ນໄປ ທົ່ວໄປ ແຕ່ກີ້ຫັ້ນໄປຮັບຈ້າງປັດທາງປັດຫຍັງຫັ້ນນະ ປັດທາງ ອັນນະ ອະນາໄມທາງ. ເອີ ແລ້ວຊ່ວງນີ້ວຽກຫຍັງແມ່ນໄປກ່ອນເນາະ. ແມ່ນ. ເອີ ສາມຄົນມີແຕ່ອ້າຍເນາະ ມີໝູ່ມາຊວນແລ້ວກໍບໍ່ໄປເດ້ບາດ. ແມ່ນ. ເອີ ຢູ່ເຮືອນຫັ້ນແຫຼະ. ຄອບຄົວມີສີ່ຄົນ. ຜູ້ໜຶ່ງຫັ້ນໄປທຳງານຢູ່ອັນປອຍເປດພຸ້ນ ຍັງບໍ່ໄດ້ ຖືວ່າພາກັນບຸກພາກັນບືນນະເນາະ. ແມ່ນ. ບືນ ເຂົ້ານ້ຳຊ້ຳປາ ຫາເງິນຫາຄຳຊື້ເນາະ. ແມ່ນ. ໄຮ່ນາບໍ່ໄດ້ເຮັດບໍ່? ບໍ່ ບໍ່ມີນາດອກ ນາກໍມີແຕ່ ຫານຳບໍ່ທັນ ຢູ່ບ້ານພຸ້ນ ເມືອບ້ານ ເມືອຂໍນຳນ້ອງຢູ່ບ້ານມາກິນ ຢູ່ບ້ານມາກິນ. ເມືອກໍຊິໃຫ້ລະດອກ. ບ້ານນັ້ນ ລຳພັນ ບ້ານລຳພັນໃນບ້ານເຈົ້າເນາະ. ໂດຍ. ບ້ານລຳພັນ ລຳພັນ ຄຸ້ນໆ ແມ່ນບໍ່ ຫຼືວ່າຈັກ ບ້ານຊຸຍຫັ້ນເດ້. ໂອ້ ນາເພິ່ນກໍແຄມຊຸຍຫັ້ນແຫຼະ ນາເພິ່ນກໍໄດ້. ເອີ ແຄມຊຸຍ. ແມ່ນໆ. ບ້ານລຳພັນ. ຢູ່ໃສ? ໂຮງໝໍ. ໃຜ? ມາແລ້ວ. ນີ້ ສົ່ງບໍ່ແລ້ວ ເຂົາບໍ່ອັນ ເຂົາບໍ່ ເບິ່ງ ເບິ່ງໜ້າເຟສ ອອກມາກີ້ນີ້ວ່າຊິ. ເອີ ອອກມາແຕ່ໂຮງໝໍເລີຍ. ບອກເພິ່ນໂລດ. ອອກມາ ອອກມາ. ໄປໂຮງໝໍໃສກໍຊັ້ນ? ເຂົາໄປຫາ ໂຮງໝໍແຂວງ. ໂຮງໝໍແຂວງນີ້ແຫຼະ. ແຕ່ວ່າໝໍເພິ່ນກະແທງບໍ່ຖືກເສັ້ນເລືອດເຮົາ. ບອກເຂົາເຈົ້າໃໝ່ເນາະ ເອີ ມາຮອດເຮືອນແລ້ວວ່າຊັ້ນເນາະ ຕາມມາຢູ່ເຮືອນເດີເນາະ. ບອກແລ້ວແຕ່ເຂົາບໍ່ເບິ່ງຊ້ຳ. ເອົາຕາມມາ. ດຽວເພິ່ນກໍ ດຽວເພິ່ນກໍ ໂຈ້ລາວເປັນຄົນບອກວ່າ ອັນ ຮັບໄອ້ຕຽງແດ່ນະ. ເອີ ລາວຢາກຮູ້ວ່ານ້ອງຢູ່ໃສ. ເອີ ເຈົ້າວ່າບໍ່ຕຽງຈັກຊິມາເນາະ. ແມ່ນບໍ່ ໄອ້ຕຽງບໍ່? ຕຽງຫຼືຕຽງນີ້ແຫຼະ. ເອີ ບໍ່ຕຽງ ຕຽງ. ໃສ່ຮູບລາວນະ. ໂອ້ຍ ບໍ່ຕຽງ ໂອ້ຍ ຕຽງ ບໍ່ຕຽງ. ເອີ ໂດຍ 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 ຂອບໃຈຫຼາຍໆແມ່. ວ່າລາວເວົ້າຢູ່ຕອນບ່າຍພຸ້ນແຫຼະ ອ້າຍຊິລົງໄປວ່າຊັ້ນ. ບໍ່ຕຽງ ເພິ່ນກຳລັງຊິເດີນທາງເຂົ້າມາເນາະ. ມີຂ່າວມາແຈ້ງອີກບໍ່ຈັກເນາະ ພີ່ນ້ອງເອີຍ. ທັງອ້າຍຈະໄດ້ສະ ທັງຈັບກ້ອງທັງ ເອີ ໂດຍ ຂອບໃຈ ຂອບໃຈຫຼາຍໆ. ຈັບກ້ອງຢູ່. ກ້ໆແລ້ວ ຂ້ອຍບໍ່ເອົາກໍໄດ້ ຂ້ອຍຢູ່ໃກ້ໆ. ເຈົ້ານະຕ້ອງເອົາແລ້ວລະ. ຂອບໃຈ ຂອບໃຈ. ນ້ອງ ຕົວນ້ອຍກ່ອນກໍໄດ້ເນາະ. ມາ ສະມາເວົ້າເລື່ອງວຽກເລື່ອງງານເຮົາກ່ອນກໍໄດ້ຊະ. ຜູ້ດຽວຈຸດປະສົງມາມື້ນີ້ກໍຄືວ່າເດີເນາະ ດຽວຊິເອົາ ມະໂນເພິ່ນໄປໄວ້ກ່ອນ. ໄວ້ກໍໄດ້ ໄວ້ກໍໄດ້ ແຕ່ໄວ້ຢູ່ນີ້ກໍໄດ້ນີ້ ໄດ້ເນາະ. ມັນຈະເວົ້າວຽກເພິ່ນນັ້ນ. ໄວ້ຕຳຫຼັງກໍໄດ້. ອ້າຍຕຽງກໍກຳລັງຊິມາເນາະ ພີ່ນ້ອງເນາະ. ເດີນທາງມາເນາະ. ເຮົາຍັງບໍ່ຮູ້ຊ້ຳວ່າຕອນນີ້ຍັງຢູ່ໂຮງໝໍຫຼືບໍ່. ໂທຫາຍັງບໍ່ຕິດຊ້ຳ. ໂທໃຫ້ບໍ່ຕ້າໄດ້ໂທຫາ. ສະແດງວ່າຍັງຢູ່ໂຮງໝໍຢູ່ຕອນນີ້. ສົງໄສລາວໄປຫາເລາະຫາບໍ່ຈັກຢູ່ແຕ່ລະຕຶກ. ເພາະລາວບອກວ່າ ອັນແປ້ງຢູ່ໝ່ອງໃດ ອ້າຍເລາະຫາຢູ່. ນ້ອງແປ້ງເພິ່ນມາເຮືອນແລ້ວເດີອ້າຍ. ຕາມຫາເນາະ ຕາມຫາຄົນບໍ່ຢູ່ ຄົນຊ່ຳຊິຫາເນາະ. ແມ່ນ ຕຶກນັ້ນຕຶກນີ້ກໍບໍ່ເຫັນເດ້. ຢ້ານຍັງບໍ່ໄດ້ຮັບເປັນເພື່ອນ ເລີຍຢາກຕິດຕໍ່ກັນຍາກຢູ່ເດ້. ເພື່ອນບໍ່ເຂົ້າເບິ່ງ ບໍ່ຢາກເຫັນເດ້ ເຂົ້າເບິ່ງເນາະ. ເພາະວ່າອັນຢູ່ໂຮງໝໍມັນກໍຄົນເຈັບມັນຫຼາຍກະດອກກະເດຍພິລຶກ. ມັນຫຼາຍຄົນ. ຢ່າກ່ອນເນາະ ເລື່ອງນະ ເອົາເລື່ອງວຽກກ່ອນບາດນີ້ ບໍ່ຈິດ. ມາ ມາ ພີ່ນ້ອງ ເວລານາທີມັນຍາວແລ້ວເດ້ ພໍ່ເດີ. ມື້ນີ້ນະ ທາງລູກນະ ຊິມາມອບເງິນເນາະ ມອບເງິນຈຳນວນໜຶ່ງ ພີ່ນ້ອງເນາະ ເປັນທາງເອື້ອຍ ຢູ່ທາງສະຫະລັດອາເມລິກາເນາະ. ເພິ່ນເບິ່ງຄລິບເດີນ້ອງເດີເນາະ. ໂດຍ. ເພິ່ນເບິ່ງຄລິບ ເພິ່ນເຫັນຄລິບ ກໍເລີຍວ່າຢາກເອົາໃຫ້ນ້ອງນີ້ ແຮ່ຖົງແຮ່ໄຖ່ເນາະ. ໂດຍ. ແຮ່ຖົງແຮ່ໄຖ່ໄວ້ ເພື່ອເຈັບເປັນເອັນອຸ່ນເນາະ ສຸຂະພາບຮ່າງກາຍບໍ່ແຂງແຮງ. ໂດຍ. ຫຼືວ່າມີບາງສິ່ງບາງຢ່າງ ຄ່າໃຊ້ຈ່າຍເນາະ ເຮົາກໍໃຊ້ຫັ້ນນະ. ໂດຍ. ມີແຕ່ວ່າດຽວຊິມອບເງິນໃຫ້ພີ່ນ້ອງເອີຍເນາະ. ໂດຍ. ເບິ່ງກັນເດີ ບັດນີ້ຢູ່ໃສລະບັດນີ້. ໂອ້ຍ ຄືມາຫຼີບເນາະ ມັນຫຼາຍຫຼີບໂພດ ຫາບໍ່ເຫັນໄດ້ ມັນ ບໍ່ໄດ້ມາຫຼີບບໍ່ຈັກ. ເອົ້າເວີຍ ເອົາ ເດີ ເບິ່ງຢູ່ໂດດປະສາດ ບໍ່ໄດ້ ບໍ່ໄດ້ ໂອ້ຍ ພີ່ນ້ອງເອີຍເນາະ. ເລື່ອງເງິນເລື່ອງຄຳ ໃຈຫາຍ ໃຈຫາຍເດີເນາະ ຜູ້ກິນນີ້ ບໍ່ໄດ້ເດ້ເນາະ. ເພິ່ນບອກໃຫ້ອັນນ່າ ເອົາມາໃຫ້ບັດເຮັດເຫ່ຍພໍແຮງໄດ້ພີ່ນ້ອງເອີຍເນາະ. ຈະວ່າເຫ່ຍນຳອັນນ່າ ທາງກໍພໍແຮງໄດ້ເນາະ. ນີ້ເດີພີ່ນ້ອງເດີເນາະ ອັນນີ້ຄືເປັນເງິນເນາະ ຂອງທາງເອື້ອຍຢູ່ທາງສະຫະລັດອາເມລິກາ ເປັນເງິນຈຳນວນ 1 ລ້ານກັບ 5 ແສນເດີນ້ອງເດີ. ໂດຍ. ເກັບໄວ້ເນາະ. ໂດຍ. ເກັບໄວ້ ແລ້ວກໍເອົານົບມືເອົາເດີນ້ອງ ເດີ. ຂອບໃຈເດີ. ຂອບໃຈນຳເພິ່ນຫຼາຍໆ ອ້າຍພວກ ຂອບໃຈນຳເພິ່ນແດ່. ຂອບໃຈຫຼາຍເດີ. ຂອບໃຈແດ່ ອ້າຍພວກ ຂອບໃຈເພິ່ນແດ່. ບ່າວຕ້າ ພີ່ນ້ອງເນາະ ນີ້ກໍທາງເພິ່ນຢູ່ທາງສະຫະລັດອາເມລິກາຄືກັນ ພີ່ນ້ອງເອີຍ. ໂດຍ. ເພິ່ນເຫັນ ເພິ່ນນັ້ນແຫຼະເປັນຜູ້ສົ່ງຄລິບໃຫ້ບ່າວຕ້າເບິ່ງເນາະ. ໂດຍ. ໂອ້ຍ ຊັ້ນຢາກຊ່ອຍນ້ອງເພິ່ນເດ້ ເຮັດຈັ່ງໃດເນາະ ຮູ້ຈັກຢູ່ບໍ່ບ້ານນ້ອງເພິ່ນ ພໍໄດ້ຜູກແຂນເລັກໆນ້ອຍໆນີ້ແຫຼະ ເພິ່ນວ່າ. ເອົາ ພີ່ນ້ອງເອີຍ ກໍເລີຍນຳມາຮອດມາພໍ້ ແລ້ວກໍເພິ່ນກໍໄດ້ຝາກເງິນມາເນາະ ຈຳນວນ 1 ລ້ານ 5 ພີ່ນ້ອງເອີຍ. ໂດຍ. 1 ລ້ານ 5 ມອບໃຫ້ນ້ອງເພິ່ນ ຖືວ່າຮອດເຖິງມືນ້ອງເພິ່ນເດີ ພີ່ນ້ອງເດີ. ນັບເບິ່ງກ່ອນ ໂດຍ ຢ້ານ FC ບໍ່ເຊື່ອ ພີ່ນ້ອງເອີຍ. ບໍ່ ທີ່ລ້ານຫົກ ບໍ່ແນ່ໃຈ ບໍ່ຈັກນະ ສີ່ ຫ້າ ພີ່ນ້ອງ ຈຳກ່ອນເນາະ. ເອົາແບບນີ້ບໍ່ຈິດໃຫ້ນັບບໍ່ເນາະ. ຂອງບໍ່ຈິດກໍຕ້ອງນັບບໍ່. ເອົາ ນັບຄືກັນແລ້ວ ຂອງບໍ່ຈິດກໍ ບໍ່ຕ້າ ບໍ່ ຂອງເຈົ້າ ຂອງເຈົ້າມາ 2 ລ້ານພຸ້ນບໍ່? ຮະ? ບໍ່ຍອມຄືກັນເດ້ເນາະ. ບໍ່ ຢ້ານ FC ອັນນ່າ ຢ້ານບໍ່ເຊື່ອເນາະ. ແມ່ນຄວາມ ນັບໃຫ້ເພິ່ນເຫັນໂລດແຫຼະເນາະ. ນັບເພິ່ນເຫັນໂລດ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເອົາລະ ໂອ້ຍ ມັນຈະເຕັ້ນແລ້ວນີ້. ຂອບໃຈຫຼາຍເດີ ຂອບໃຈເດີ ຢູ່ດີມີແຮງ ສຸຂະພາບເຂັ້ມແຂງເດີ ຜູ້ເພິ່ນໂອນເງິນມາຊ່ອຍນ້ອງແປ້ງ ໂດຍ ກໍໄດ້ໃຫ້ໝັ້ນໃຫ້ຍືນ ໃຫ້ໂຊກໃຫ້ເຮງ ປີໃໝ່ນີ້ນະກັນເນາະ ໝັ້ນຍືນ ໝັ້ນຍືນ ໂດຍ ໂຊກເຮງໆໂລດເດີ ປີຕໍ່ໄປນີ້ ໂດຍ ໃຫ້ໄດ້ເງິນຫຼາຍໆກ່ອນເກົ່າ. ໂດຍ. ໂດຍ ສາທຸເນາະ. ເພິ່ນກະຂໍໃຫ້ມີຜູ້ຫຼັກຜູ້ໃຫຍ່ເນາະ ຊ່ວຍເຫຼືອ ໂດຍ ອຸປະຖຳຄ້ຳຊູ. ໂດຍ. ເລື່ອງເຮືອນເລື່ອງຊານໃຫ້ມັນແລ້ວມັນທົ່ວບາດນີ້ ໂດຍ ພີ່ນ້ອງເນາະ ຂໍໃຫ້ຄວາມຝັນເປັນຈິງ. ໂດຍ. ໂດຍ. ຂໍໃຫ້ພົບເຈີແຕ່ສິ່ງດີໆບາດນີ້ ໂດຍ ມີແຕ່ສິ່ງດີໆຫຼັ່ງໄຫຼເຂົ້າມາໃນຊີວິດ. ໂດຍ. ເຄາະເຂັນເຫັນຮ້າຍກໍຂໍໃຫ້ວິດໃຫ້ວ່າງບາດນີ້. ໂດຍ. ກໍຖືວ່າມາມອບໃຫ້ນ້ອງເພິ່ນຮອດ ນ້ອງເພິ່ນເດີ ພີ່ນ້ອງເນາະ ກະລວມກັນກັບບໍ່ຈິດກະຕົກຢູ່ຈຳນວນໜຶ່ງ 3 ລ້ານກີບ ພີ່ນ້ອງເນາະ. ນີ້ຄືວ່າບໍ່ຮູ້ເນາະ. 3 ລ້ານກີບ ກະມີແຕ່ວ່າເນາະ ຖ້າວ່າພໍໄດ້ຈັບໄດ້ຈ່າຍຢູ່ກະນີ້ແຫຼະ ພີ່ນ້ອງເອີຍ ແຕ່ວ່າຊ່ວງນີ້ທີ່ເຮັດເຮືອນເຮັດຊານກະເກັບໂຮມກັນໄວ້ ພີ່ນ້ອງເນາະ ເກັບໄວ້ໃຊ້ໃນທາງທີ່ເປັນປະໂຫຍດ ພີ່ນ້ອງເດີ. ໂດຍ. ເພາະວ່າແນວນີ້ແຫຼະ ພີ່ນ້ອງເອີຍເນາະ ເຮືອນຊານເຮົາກໍຄືເຫັນນັ້ນແຫຼະ ພີ່ນ້ອງ ຄວາມມີຄົນຢາກຊົດຢາກຊ່ອຍວ່າແລ້ວກໍໄດ້ ເຮົາກໍເຮັດເອົານີ້ແຫຼະ ພີ່ນ້ອງເນາະ ແນວໃດມັນດີໆ ບາດນີ້ ແນວໃດມັນບໍ່ດີກໍຖິ້ມປະໄປນຳບາດນີ້ເນາະ ໂດຍ ເກັບເອົາແຕ່ສິ່ງດີໆ ໄດ້ບາດນີ້ ໂດຍ ເອົາແນວນັ້ນແຫຼະຊະເນາະ ບໍ່ຕ້າເອງກໍໄດ້ ໂດຍ ໂດຍ ພໍ່ກໍຢູ່ດີມີແຮງ ທັງປ້າລຸງ ຢູ່ເປັນພໍ່ຜູ້ໃສ່ໃຫ້ລູກໃຫ້ເຕົ້ານີ້ແຫຼະພໍ່ເອີຍ ເອີເນາະ ໂດຍ ຊິຢູ່ນານໆໄປ ເອີ ຢູ່ດີມີແຮງພໍ່ເອີຍເນາະ ໂດຍ ໂດຍ ຂໍເກັບພາບແດ່ເນາະ ດຽວ ທີລະກ້ອງບໍ່ ທີລະກ້ອງ ທີລະກ້ອງ ກ້ອງບໍ່ແສນກໍໄດ້ ອັນນັ້ນຄືຍັງ ໄອ້ຕຽງ ໜຶ່ງ ສອງ ສາມ ເອີຍ ເອົາຈຸດນີ້ໄປໃຊ້ນະ ໜຶ່ງ ສອງ ສາມ ອ້າວ ອັນນີ້ ທາງນີ້ ໄລ່ມາ ໄລ່ມາ ມາກ້ອງນີ້ເດີ ໄປຢາກຕາເລກ ຫຼາຍກ້ອງເນາະ ໜຶ່ງ ສອງ ສາມ ໂອເຄ ແລ້ວເຮົາແຄມເອົາລັອກເຮົານະ ໂດຍ ເອີ ນ້ອງ ໃຫ້ນ້ອງແປ້ງນົບມືກ່ອນເນາະ ມັນຈັ່ງ ເອົາ ກໍໄດ້ໃຊ່ ຖ່າຍຕອນນົບພໍດີເດີ ພໍດີງາມ ໜຶ່ງ ສອງ ສາມ ໂອເຄ ໂອ້ຍ ສ່ຳນີ້ກໍໄດ້ ມີແຕ່ວ່າ ເອົາ ດີໃຈນຳນ້ອງເພິ່ນເນາະ ມື້ນີ້ກໍໄດ້ ມີຫຍັງຢາກຖາມຕໍ່ບໍ່ແຊນ? ບໍ່ຮູ້ຈັກ ແລ້ວກໍຖາມນ້ອງເພີ່ມເດີ ເພາະວ່າ ຂໍອະນຸຍາດນຳ ໄຄໆແດ່ແລ້ວນີ້ ໂດຍ ກະຍັງເຈັບຢູ່ ເພາະວ່າເຊົາກິນຢາແລ້ວກະເຈັບນະ ແບບປວດຕົ້ນໂຕຕາມຮ່າງກາຍ ແບບມັນຊ້ຳໃນ ມັນຊ້ຳທາງໃນເນາະ ແມ່ນ ນີ້ຄໍນ້ອງຍັງຂຽວຢູ່ ໃນໜ້ານີ້ກໍຍັງໄຂ່ແຮງ ໜ້າຍັງໄຂ່ຢູ່ ເພາະວ່າມັນ ຍັງແບບໜ້າບວມເນາະ ແມ່ນ ແມ່ນ ນີ້ນະ ຂ້ອຍວ່າກໍຍັງ ເຮົາສັກຢາກິນ ກິນຢາມັນກໍນັ້ນແຫຼະເນາະ ແມ່ນວ່າອັນຈົກຖືກກະໂບງນີ້ ຂ້ອຍຈົນບໍ່ຈັກຊິເວົ້າເລີຍນະ ກໍຊິເວົ້າ ຄືມື້ເກີດເຫດການລ່າສຸດ ມື້ທີ່ວ່າ ຂໍອະນຸຍາດນຳເນາະ ມື້ທີ່ວ່ານ້ອງກາບຕີນກາບເທົ້ານີ້ ມື້ໃດເກາະ ວັນທີຫຍັງເກາະ? ແມ່ນວັນເສົາ ວັນເສົາ ໂດຍ ວັນທີເທົ່າໃດ? ທີ 1 ບໍ່? ຖືກວັນທີ 17 ບໍ່? ອໍ 16 16 16 ວັນທີ 17 ປ່ອຍຄລິບ ວັນທີ 19 ຖືກມື້ວັນທີ 17 ແມ່ນນ້ອງກາບຕີນ 18 ແມ່ນເພິ່ນລົງຄລິບ ໂອ້ 19 ແມ່ນດຳເນີນຄະດີນະ ໂອ້ ໂດຍ ນີ້ແຫຼະເນາະ ທີ່ຄ້າງຄາໃຈພີ່ນ້ອງເອີຍ ຢາກຈະຖາມເບິ່ງຫັ້ນນະ ພີ່ນ້ອງເອີຍເນາະ ຄືເລື່ອງລາວນີ້ມັນເກີດສອງເທື່ອບໍ່ນ້ອງ? ແມ່ນ ອໍ ມື້ແລກທີ່ວ່າອ້າຍເພິ່ນໄປເຄຍໃຫ້ນະ ແມ່ນວັນທີ 16 ແລ້ວບໍ່ໄດ້ເກີດຫຍັງ ນ້ອງກໍຄິດວ່າ ເອີ ໜ້າຈະຈົບແລ້ວ ແຕ່ວ່າແມ່ນພວກເພິ່ນບໍ່ຈົບເດ້ ທີ 19 ທີ 17 ແລ້ວມາຕໍ່ຫັ້ນນະ ຕໍ່ແລ້ວແມ່ນຕາມຄລິບທີ່ພວກອ້າຍເຫັນເລີຍ ໂດຍ ໂດຍ ນັ້ນແຫຼະພີ່ນ້ອງເອີຍເນາະ ເລື່ອງນີ້ມັນກໍເປັນເລື່ອງທີ່ບໍ່ຢາກໃຫ້ເກີດຂຶ້ນຢູ່ໃນສັງຄົມເດີພີ່ນ້ອງເດີ ກໍຍັງບໍ່ວິດຂອງແນວແດດ ທົນແດດທົນຝົນຢູ່ແລ້ວນີ້ ພໍດີວ່າຜ່ານໄຂມັນ ເບິ່ງເດີນ້ອງເດີ ໄປໃສມາໃສກໍໄດ້ເນາະ ລະມັດລະວັງນະ ລະວັງແລ້ວບາດນີ້ເນາະ ລະມັດລະວັງໄດ໋ ຢ້ານເຂົາຄຽດ ເຂົາອັນຍັງບໍ່ແລ້ວ ຈັ່ງວ່າ ຍັງວ່າຫັ້ນແຫຼະ ຈັ່ງວ່າເພິ່ນບໍ່ຢາກໃຫ້ເພິ່ນໄປຊິໄດ້ນະ ຢ້ານ ຍັງມີໂພສວ່າ ເອີ ຄັນເຫັນນັ້ນ ຄັນເຫັນຢູ່ໃສແລ້ວບັດ ຍັງຊິນັ້ນຢູ່ດຽວນີ້ນະ ກໍຍັງຂູ່ຢູ່ບໍ່ດຽວນີ້? ຍັງຂູ່ຢູ່ ເຮົາຕ້ອງໄປເຮັດບົດບັນທຶກເລີຍ ເອົາ ກໍດຽວວ່າຖືກຈັບແລ້ວ ເປັນບໍ່ ອັນທີ່ທີມງານເພິ່ນນະຫຼາຍນັ້ນບໍ່? ໄດ້ຍິນຊື່ທີມງານວ່າອີ່ຫຍັງ ແລ້ວນ້ອງເອົາໄມ້ໂຕຍາວໆນະ ໂຕຍາວນະ ນີ້ຫວາ ເອົາແລ້ວ ຖືວ່າຍັງຖືກຂົ່ມຂູ່ຢູ່ເນາະນີ້ເນາະ ແມ່ນ ບໍ່ແລ້ວກະຄູ່ກໍລະນີຍັງຂູ່ຢູ່ຕອນນີ້ ແມ່ນ ຍາກດອກ ຮອດເຈົ້າໜ້າທີ່ເພິ່ນແຫຼະ ແມ່ນ ແລ້ວກໍຍັງວ່າ ຂຶ້ນມາເພິ່ນກໍວ່າຜູ້ນັ້ນເດ້ ໃຊ່ດອກ ມີຈົດໃນບົດບັນທຶກໄວ້ຮຽບຮ້ອຍເນາະ ທີ່ມີ ອັນນີ້ເງິນບ່າວເດີນ້ອງເດີ ໂດຍ ຊ່ອຍອ້າຍບ່າວກໍບໍ່ມີຫຍັງຫຼາຍ ໂດຍ ຂອບໃຈເດີ ໂດຍ ບໍ່ມີຫຍັງເດ້ ມີເງິນ 200,000 ນີ້ບໍ່ ຊ່ວຍ ບໍ່ມີຫຼາຍ ບໍ່ມີໄດ້ນີ້ໄດ໋ ຂະໜາດບໍ່ມີໄດ້ນີ້ ດີກວ່ານີ້ເນາະ ອ້າຍກໍມີແຕ່ຕົວກັບຫົວໃຈ ຄືກັນ ທາງບໍ່ແສນກໍຍັງບໍ່ໄດ້ມີຫຍັງມື້ນີ້ພີ່ນ້ອງເອີຍເນາະ ກໍມານຳກັນກັບທີມງານນີ້ແຫຼະ ມາເປັນກຳລັງໃຈໃຫ້ນ້ອງເພິ່ນພີ່ນ້ອງເອີຍເນາະ. ຂອບໃຈ. ຕົກໄປໃນພູເຂົາ. ໂດຍ. ໄປຊະເນາະ ຄືຊິປະມານນີ້ ດຽວຊິເລາະໆເບິ່ງກ່ອນ. ຖ່າຍ ເນາະ. ຍາວເດີເນາະ. ໂດຍ ສະບາຍດີຊັ້ນເນາະ. ເນາະ ເອົາ ບໍ່ເປັນຫຍັງເນາະ. ໂດຍ ສະບາຍດີ. ຂອບໃຈຫຼາຍເດີ. ທາງ FC ທາງບ້ານ ຫຼືວ່າທາງຜູ້ຊ່ວຍເຫຼືອ ທາງຜູ້ຫຍັງກໍຂອບມົກຂອບໃຈຫຼາຍໆເນາະ ໃຫ້ເພິ່ນສຸຂະພາບເຂັ້ມແຂງ ຢູ່ດີມີແຮງໝົດສູ່ຜູ້ສູ່ຄົນຫັ້ນແຫຼະເນາະ. ໂດຍ ການຊ່ວຍເຫຼືອນ້ອງແປ້ງນະ ເຮົາກໍບໍ່ໄດ້ລືມບຸນລືມຄຸນເພິ່ນ. ໂດຍ ໂດຍ ຫຼາຍໆ. ເອົາ ຈັ່ງໃດກໍຂໍໃຫ້ຄວາມຝັນຂອງທາງນ້ອງເພິ່ນເປັນຈິງ ພີ່ນ້ອງເອີຍເນາະ ໃຫ້ໄດ້ເຮືອນໄດ້ຊານຫຼັງໃໝ່ຫຼັງງາມກວ່າເກົ່າບາດນີ້. ໂດຍ ໂດຍ. ໄປ ພີ່ນ້ອງເອີຍເນາະ ດຽວຊິພາພີ່ພານ້ອງເລາະເບິ່ງເຮືອນເພິ່ນກ່ອນ ຈັກເລັກຈັກນ້ອຍ ພີ່ນ້ອງເອີຍເນາະ. ນີ້ກໍຈະເປັນເຮືອນເປັນຊານຂອງເພິ່ນ ພີ່ນ້ອງເອີຍ ເປັນຝາກະຈາດເນາະ ຜຸພັງເບິດແລ້ວ ພີ່ນ້ອງເອີຍ ເຮືອນຊານເພິ່ນກໍໄດ້ເນາະ. ຂຶ້ນໄປທາງເຮືອນກໍມີແຕ່ອັນປວກກິນວ່າຊັ້ນ ພີ່ນ້ອງເອີຍ. ຄົວເພິ່ນຢູ່ນີ້ ອັນນີ້ເນາະ ປະມານນີ້ເນາະ. ມີສຽງເພງແລ້ວບັດນີ້ ພີ່ນ້ອງເອີຍ. ໂທ້ ນີ້ເນາະ ນີ້ຈະເປັນຫຼັງບ້ານເພິ່ນ ພີ່ນ້ອງເອີຍ. ຫຼັງບ້ານ ຫຼັງເຮືອນ ຫຼັງຊານເພິ່ນເນາະ ກໍຖືວ່າແປນແລ້ວບາດນີ້ ພີ່ນ້ອງເອີຍ. ໂອ້ ໂທ້ ໂອ້ ປວກກິນເບິດແຫຼະ ພີ່ນ້ອງເອີຍ. ໂອ້ ເຊເບິດແຫຼະເນາະ. ໂອ້ຍ ພີ່ນ້ອງເອີຍ ເອົາ ໂອເຄ ພີ່ນ້ອງເອີຍເນາະ ກະສຳລັບຄລິບນີ້ກະບໍ່ມີຫຍັງຫຼາຍ ພີ່ນ້ອງເອີຍ. ທາງເຮົາກະມານຳກັນກັບທາງທີມງານ ແຕ່ວ່າທາງບ່າວແສນມື້ນີ້ບໍ່ມີຫຍັງເດີ ພີ່ນ້ອງເດີເນາະ. ມານຳກັນກັບທາງບ່າວຈິດບ່າວຕ້າເພິ່ນນັ້ນແຫຼະ ແຕ່ວ່າທາງເພິ່ນມີຜູ້ຫຼັກຜູ້ໃຫຍ່ເນາະ ຝາກເງິນຝາກຄຳມາໃຫ້ ພີ່ນ້ອງເອີຍ. ກະດີໃຈນຳນ້ອງເພິ່ນຫັ້ນແຫຼະ ທີ່ວ່າສົມທົບກັນຜູ້ລະເລັກຜູ້ລະນ້ອຍເນາະ ຊົດຊ່ອຍທາງນ້ອງເພິ່ນໃຫ້ສານຝັນໃຫ້ນ້ອງເພິ່ນເປັນຈິງ ແລ້ວກະນ້ອງເພິ່ນຕອນນີ້ກະຖືວ່າຕອນນີ້ກະຍັງຢູ່ໃນດຳເນີນການເລື່ອງອັນກະດຸງຄະດີເພິ່ນ ກະທາງຕຳຫຼວດເພິ່ນເນາະ ຈັດການຢູ່ ພີ່ນ້ອງເອີຍ. ແຕ່ວ່ານ້ອງເພິ່ນກະມີ ກະຍັງແບບວ່າຢູ່ໃນຄວາມແບບເປັນຫ່ວງຢູ່ວ່າຊັ້ນຊະ. ຕອນນີ້ຄືຍັງອອກໄປໃສມາໃສບໍ່ໄດ້ ເພາະວ່າທາງຄູ່ກໍລະນີກະຍັງແບບຂູ່ຢູ່ຊີ້ນະ ພີ່ນ້ອງ. ຖ້າວ່າເຫັນຢູ່ໃສກະຊິທຳຮ້າຍຮ່າງກາຍຄືເກົ່າແລ້ວບໍ່ ຫຼືວ່າຈັ່ງໃດ ພີ່ນ້ອງເນາະ ເພາະວ່າເພິ່ນຂູ່ໄວ້ຢູ່ຊີ້ນະ. ກະມີແຕ່ຕິດຕາມເບິ່ງເນາະ ເປັນກຳລັງແຮງໃຈໃຫ້ນ້ອງເພິ່ນເດີ ພີ່ນ້ອງເດີ. ເອົາ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີເນາະ. ຈັ່ງໃດກະຝາກເປັນກຳລັງແຮງໃຈໃຫ້ແດ່ ພີ່ນ້ອງເນາະ ຕິດຕາມຮັບຊົມຮັບຟັງທາງຊ່ອງບ່າວແສນ ພີ່ນ້ອງ. ສຳລັບຄລິບນີ້ ລຳລາໄປກ່ອນແລ້ວ ຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຄຳເວົ້າຄຳຈາໃດຜິດພາດກະຂໍໂທດຂໍອະໄພຫຼາຍໆ. ສະບາຍດີເດີ ພີ່ນ້ອງເດີ.